USA Radio ຄື້ນດີມີສາລະ ຄື້ນຂອງທຸກຄົນ. ເຊິ່ງວ່າມື້ນີ້ກະພົບກັນກົງກັບວັນອາທິດ ວັນທີ 11 ເດືອນສິງຫາ ປີ 2013 ກົງກັບອອກໃໝ່ 5 ຄ່ຳ ເດືອນ 9 ພຸດທະສັກກະຣາດ 2556. ມື້ນີ້ກະຖືວ່າບັນຍາກາດເຢັນ ເນື່ອງຈາກວ່າມີຝົນລິນລົງມາພໍສົມຄວນເນາະ, ສະນັ້ນກະຮັກສາສຸຂະພາບແດ່ລະກັນ. ແລະ ມື້ນີ້ກະຖືວ່າເປັນມື້ວັນອາທິດ ຈະໄດ້ເຊີນທາງຄາລະວາດເນາະ ມາອອກລາຍການພວກເຮົາ ໄດ້ເລົ່າກ່ຽວກັບປະສົບການຊີວິດໃນການສຶກສາທຳມະ ແລະກໍການໃຊ້ທຳມະໃນຊີວິດປະຈຳວັນ ແລະກໍມີຫຼາຍໆຢ່າງເນາະ ທີ່ວ່າເຮົາຈະໄດ້ມາສົນທະນາຫົວຂໍ້ທຳນຳກັນ. ມື້ນີ້ໄດ້ເຊີນທາງຄອບຄົວພໍ່ສິງແກ້ວ ພ້ອມດ້ວຍແມ່ປານີ ແລະກໍຫຼານນ້ອຍສອງຄົນເນາະ ໄດ້ມາອອກລາຍການນຳເຮົາໃນມື້ນີ້ ເພື່ອເປັນການບໍ່ເສຍເວລາ ໃຫ້ທາງຄອບຄົວພໍ່ສິງແກ້ວ ພ້ອມດ້ວຍແມ່ປານີ ແລະກໍຫຼານນ້ອຍສອງຄົນໄດ້ແນະນຳຕົວກ່ອນເນາະ. ແລະ ມື້ນີ້ກໍມີທັງແມ່ບົວຄຳມານຳ ກໍຄືເກົ່າ ເພິ່ນຈະໄດ້ມາປະຈຳໃນແຕ່ລະມື້. ໂດຍ ເຊີນເລີຍ. ໂດຍ ສະບາຍດີທ່ານຜູ້ຟັງ. ຂ້ານ້ອຍຊື່ ສ່ວນຫຼາຍເອີ້ນວ່າແມ່ປານີເນາະ, ນາມສະກຸນບຸບຜາ ເຊິ່ງເປັນໃພ້ໃນຕະກຸນບຸບຜາ. ແລ້ວກະມື້ນີ້ດີໃຈທີ່ໄດ້ມີໂອກາດມາຮ່ວມໃນລາຍການນີ້ ເຊິ່ງເປັນຄັ້ງທຳອິດໃນຊີວິດເນາະ ທີ່ວ່າໄດ້ມາສະແດງຄວາມຄິດຄວາມເຫັນໃນລາຍການວິທະຍຸກະຈາຍສຽງ. ມີຄວາມດີໃຈຫຼາຍ ແລະກະເຖົ້າແລ້ວ ອາຍຸເກືອບ 70 ແລ້ວເນາະ, ກໍຖືວ່າເວລາຍັງບໍ່ຫຼາຍແລ້ວ, ແຕ່ວ່າກໍພູມໃຈທີ່ໄດ້ເກີດມາເປັນມະນຸດ ແລ້ວກໍພູມໃຈທີ່ໄດ້ພົບກັບພຸດທະສາສະໜາ ແລະ ຍັງໄດ້ພົບກັບຄູບາອາຈານທີ່ໄດ້ສັ່ງສອນ ຖ່າຍທອດຄຳສັ່ງສອນຂອງພະສາສະດາເຮົາ ຄືອົງສຳມາສຳພຸດທະເຈົ້າ ໃນສິ່ງທີ່ເພິ່ນຕັດສະຮູ້ ກໍເຮັດໃຫ້ຊີວິດມີການປ່ຽນແປງ ແລະ ດີຂຶ້ນ. ໂດຍ ແລະເນາະ ສະບາຍດີທ່ານຜູ້ຟັງທາງບ້ານ. ມື້ນີ້ຖືວ່າເປັນບຸນເນາະ ເປັນບຸນຂອງພວກເຮົາທາງລາຍການ ທີ່ຄອບຄົວຂອງພໍ່ສິງແກ້ວເນາະ ເພິ່ນໄດ້ມາຮ່ວມລາຍການນຳ ໄດ້ມີພໍ່ສິງແກ້ວ ແລ້ວກໍເອື້ອຍປານີ ຫຼານສອງຄົນເນາະ ຫຼານສອງຄົນທີ່ຈະມາເລົ່າພະສູດໃຫ້ຟັງເນາະ. ອາຍຸຈັກປີເນາະ? ແນະນຳຕົວເອງ. ອາຍຸຈັກປີລູກ? ອາຍຸ 8 ປີ. ຊື່ຫຍັງລະລູກ? ຊື່ໂອເຊນ ຊື່ແທ້ແມ່ນວາລີ. ຊື່ແທ້ວາລີ. ໂດຍ ຫຼານສາວ. ຂ້ານ້ອຍມີຊື່ວ່າສຸພາພອນ ບຸບຜາ ຊື່ແທ້ ຊື່ຫຼິ້ນແມ່ນນານາເນາະ. ດີເນາະ ວັນນີ້ພວກຫຼານຈະໄດ້ມາອ່ານພະສູດໃຫ້ຟັງ. ຕອນນີ້ໃຫ້ຖາມແມ່ເຖົ້າກ່ອນວ່າຊັ້ນຊະ. ນີ້ນ້ອງຢາກຖາມວ່າ ນ້ອງມາເຫັນຄອບຄົວຂອງເອື້ອຍເນາະ ທັງອ້າຍ ທັງເອື້ອຍ ແລ້ວກໍທັງລູກຊາຍສອງຄົນ ທັງຫຼານ ທັງຫຍັງ ຖືວ່າເຂົ້າທຳມະໝົດນີ້ເນາະ. ຢາກໃຫ້ເລົ່າເລື່ອງປະຫວັດຄວາມເປັນມາຂອງເອື້ອຍ ມັນເປັນຈັ່ງໃດ ກ່ອນຈະເຂົ້າມາສຶກສາທຳມະ ໃຫ້ຜູ້ຟັງທາງບ້ານໄດ້ຟັງ. ອັນນີ້ກໍເປັນໂອກາດດີອັນໜຶ່ງເນາະ ທີ່ຈະໄດ້ເລົ່າປະສົບການຂອງຊີວິດ ຊຶ່ງມັນກ່ຽວຂ້ອງ 100% ກັບທຳມະທີ່ພະພຸດທະເຈົ້າໄດ້ບອກສອນ. ແຕ່ກ່ອນກໍຄືທຳມະດາຫັ້ນແຫຼະ ທີ່ວ່າບໍ່ທັນຮູ້ຫຍັງ ກໍຖືວ່າແມ່ນຊາວພຸດ ຖືວ່າແມ່ນພຸດທະບໍລິສັດນະ. ຜູ້ໜຶ່ງມີສຳມະໂນຄົວແຈ້ງວ່າເປັນຜູ້ຖືສາສະໜາພຸດ ແລ້ວກໍໄດ້ເປັນບຸນທີ່ໄດ້ມາເກີດມາເປັນໃພ້ຂອງຕະກຸນບຸບຜາ ຊຶ່ງເປັນຕະກຸນທີ່ເພິ່ນໄດ້ສຶກສາ ແລະ ປະຕິບັດທຳມາຕັ້ງແຕ່ເຊັ່ນບັນພະບຸລຸດນະ. ຂ້ານ້ອຍໄດ້ສ້າງຄອບຄົວນຳພໍ່ສິງແກ້ວ ກໍແມ່ນເພິ່ນຫັ້ນແຫຼະເປັນຜູ້ແນະນຳໃຫ້ ຖ່າຍທອດໃຫ້ໃນເບື້ອງຕົ້ນທີ່ສຸດ. ແຕ່ເວລານັ້ນກໍຍ້ອນວ່າບໍ່ທັນຮູ້ເນາະ ຄວາມບໍ່ເຂົ້າໃຈຍັງຫຼາຍຢູ່ ຖືວ່າອະວິຊຊາຍັງຄອບງຳຍັງຫຼາຍ ຖ້າເວົ້າພາສາດຽວນີ້ ກໍບໍ່ຖືເປັນສຳຄັນ ບໍ່ໄດ້ລົງເລິກເນາະ. ກໍຜ່ານຊີວິດໄລຍະໜຶ່ງກໍລົ້ມລຸກຄຸກຄານ ປະສົບບັນຫາບໍ່ແມ່ນນ້ອຍ ເຮັດໃຫ້ເກີດມີຄວາມທຸກນານາປະການນະ ຈົນວ່າພໍ່ສິງແກ້ວເພິ່ນກໍໄດ້ແນະນຳເລື່ອງຊອກທາງອອກໃນຊີວິດປະຈຳວັນນີ້ ຄືຕ້ອງຊອກຫາຢູ່ໃນທຳມະ ຊອກຫາຢູ່ໃນຕົວເອງ. ຂ້ານ້ອຍຈຶ່ງໄດ້ລົງເລິກໃນການສຶກສາຮ່ຳຮຽນໃນຄຳສັ່ງສອນຂອງອົງສຳມາສຳພຸດທະເຈົ້ານີ້ແຫຼະ ພະຕະຖາຄົດຂອງພວກເຮົານີ້. ແລ້ວກໍເປັນດັ່ງນັ້ນແທ້ ຫຼັງຈາກວ່າໄດ້ຖືກຄວາມທຸກ ຄວາມເຈັບແສບໃນຊີວິດທີ່ດຳເນີນໂດຍບໍ່ມີທຳມະຄົບຖ້ວນພຽງພໍນັ້ນ ກໍເຮັດໃຫ້ ຫຼັງຈາກໄດ້ສຶກສາໄດ້ປະຕິບັດ ກໍເຮັດໃຫ້ຄວາມທຸກນັ້ນຄ່ອຍໆເບົາບາງ ຄ່ອຍໆເບົາບາງລົງ, ຄວາມສະບາຍໃຈຈະມີຫຼາຍຂຶ້ນ. ສະນັ້ນ ຂ້ານ້ອຍຈຶ່ງເຫັນຄວາມສຳຄັນໃນການທີ່ຈະເອົາສິ່ງທີ່ເຮົາໄດ້ເນາະ ຈາກຄຳສອນຂອງພະພຸດທະເຈົ້ານີ້ ມາບອກໃຫ້ຜູ້ອື່ນຕໍ່ໆໄປ, ໂດຍສະເພາະຜູ້ທີ່ກຳລັງເຈີໃນຄວາມທຸກນັ້ນເນາະ. ແລ້ວກໍຄືຂ້ານ້ອຍຕະກີ້ຄືກັນ, ກໍໄປຫາທຸກຢ່າງເນາະ, ໄປຫາໝໍ, ໄປຫາຜູ້ແກ້, ໄປເສຍເຄາະ ມີຫຍັງຕ່າງໆຫັ້ນແຫຼະ. ແຕ່ສິ່ງເຫຼົ່ານັ້ນເຮົາກໍຊ່ວຍຫຍັງເຮົາບໍ່ໄດ້, ມີແຕ່ເຮັດໃຫ້ເຮົາຫຍຸ້ງຂຶ້ນຕື່ມ, ສິ້ນເປືອງຂຶ້ນຕື່ມເທົ່ານັ້ນ. ປະຫວັດໃນການເຂົ້າຫາທຳມະກໍເນື່ອງຈາກວ່າມີທຸກນີ້ແຫຼະ ແລ້ວກໍມີຄອບຄົວທີ່ເປັນຄອບຄົວທີ່ດຳເນີນເລື່ອງສາສະໜາພຸດນີ້ມາຕັ້ງແຕ່ເຊັ່ນພໍ່ເຊັ່ນແມ່ພຸ້ນ. ອັນນີ້ກໍເປັນຄວາມໂຊກດີຂອງຂ້ານ້ອຍອັນໜຶ່ງ. ຂອບໃຈ. ໂດຍ ກໍຖືວ່າອັນນັ້ນເປັນປະຫວັດຄວາມເປັນມາຄ່າວໆ ເລັກໆນ້ອຍໆເນາະ ຂ້ານ້ອຍ. ຕໍ່ໄປ ຢາກຖາມວ່າແຮງບັນດານໃຈແນວໃດຈຶ່ງເຮັດໃຫ້ເອື້ອຍມາສຶກສາທຳມະ ທັງຄອບທັງຄົວ ທັງລູກທັງຫຼານນີ້ເນາະ? ກໍຊິເນື່ອງຈາກວ່າມີທຸກນີ້ແຫຼະເນາະ, ມີທຸກແລ້ວ ແລ້ວກໍມີສິ່ງທີ່ສົມປະກອບໃນຊີວິດ ເປັນຕົ້ນພໍ່ສິງແກ້ວນີ້ແຫຼະ, ເພິ່ນກໍເປັນຜູ້ຮຽນຮູ້ມາກ່ອນ ແລ້ວເພິ່ນກໍໄດ້ສຶກສາລົງເລິກພໍສົມຄວນ, ເພິ່ນກໍຄ່ອຍໆແນະນຳມາ ແລ້ວກໍເຖິງມື້ໜຶ່ງ ຂ້ານ້ອຍເອງກໍເກີດສັດທາທີ່ຈະເຂົ້າມາຕັ້ງໃຈສຶກສາ ຕັ້ງໃຈປະຕິບັດ ແລ້ວກໍເຂົ້າໃຈເພີ່ມຂຶ້ນເທື່ອເລັກເທື່ອນ້ອຍ ແລ້ວກໍປະຕິບັດມາຕະຫຼອດມາເລື້ອຍໆ. ສິ່ງເຫຼົ່ານີ້ກໍເຮັດໃຫ້ຂ້ານ້ອຍເຫັນເຖິງຄວາມຈິງວ່າ ຊີວິດຂອງເຮົາເປັນຈັ່ງໃດ ແລ້ວເຮົາກຳລັງເຮັດຫຍັງຢູ່ ເພື່ອຫຍັງ ຕໍ່ໄປກ່ອນ ເວົ້າແຈ້ງໆ ກໍຄືວ່າກ່ອນຕາຍນີ້ນະ ເຮົາຄວນຈະເຮັດຫຍັງ? ກໍມາເຫັນວ່າ ພະພຸດທະເຈົ້າເພິ່ນໄດ້ສັ່ງໄວ້ວ່າ ເຮົາບໍ່ຄວນເປັນຜູ້ສຸດທ້າຍເນາະ ໃນກັນລະຍານະວັດຂອງເພິ່ນ. ໝາຍຄວາມວ່າເຮົາໃຊ້ທຳມະຂອງເພິ່ນໃນການແກ້ໄຂຄວາມທຸກໃນຊີວິດໄດ້, ເຮົາກໍຈະເອົາທຳມະທີ່ເພິ່ນບອກເພິ່ນສອນນີ້ ແບ່ງປັນ ຫຼື ບອກໃຫ້ຜູ້ອື່ນຕໍ່ໆໄປ, ເຮັດໜ້າທີ່ຂອງຊາວພຸດຜູ້ໜຶ່ງ ທີ່ຈະເຜີຍແຜ່ທຳມະຂອງອົງສຳມາສຳພຸດທະເຈົ້າ ຕາມທີ່ເຮົາຮູ້ ແລະ ສາມາດ ແລ້ວກໍໄດ້ດຳເນີນມາຕະຫຼອດເຖິງປັດຈຸບັນນີ້. ສະແດງວ່າເອື້ອຍ ພໍ່ສິງແກ້ວກັບເອື້ອຍໄດ້ສຶກສາທຳມະຕົວນີ້ ຖືວ່າໄດ້ຮັບ ເອົາຕົວນີ້ມາແກ້ໄຂບັນຫາເລື່ອງຄວາມທຸກຍາກພາຍໃນຈິດໃຈເນາະ. ຖືວ່າໄດ້ໝາກໄດ້ຜົນ. ສະນັ້ນກໍເລີຍ ເຮັດຈັ່ງໃດລູກຊາຍຈຶ່ງເຂົ້ານຳເນາະ ທັງສອງຄົນຫຼານຊາຍ? ມີວິທີການແນວໃດທີ່ສອນລູກໃຫ້ລູກຫັນເຂົ້າມາ? ເພາະວ່າສະໄໝປັດຈຸບັນນີ້ມັນນະ ພໍ່ແມ່ກໍບໍ່ຄ່ອຍເອົາລູກເຂົ້າວັດໃດເນາະ, ລູກໄປຕິດທາງວັດຖຸ. ແມ່ນແລ້ວ. ສະພາບແວດລ້ອມເນາະ. ອັນນີ້ກໍເຫັນເປັນບັນຫາໃນປັດຈຸບັນນີ້ແຫຼະ ທີ່ວ່າພໍ່ແມ່ບໍ່ສາມາດເອົາລູກເຂົ້າຫາວັດ ເຂົ້າຫາທຳມະຂອງພະພຸດທະເຈົ້າ ເພາະວ່າກໍໂຕພໍ່ແມ່ເອງກໍບໍ່ທັນເຂົ້າໃຈດີເນາະ, ໂຕພໍ່ແມ່ເອງກໍບໍ່ທັນມີສັດທາພຽງພໍ. ສະນັ້ນ ຖ້າວ່າເຮົາບໍ່ມີສັດທາພໍແລ້ວ ເຮົາຈະໄປເວົ້າໃຫ້ຜູ້ອື່ນເຂົ້າມາມີສັດທານຳ ກໍເປັນສິ່ງທີ່ບໍ່ງ່າຍເນາະ. ສ່ວນຂ້ານ້ອຍເອງ ຢູ່ໃນຄອບຄົວ ຄືຂ້ານ້ອຍໄດ້ເລົ່າມາກ່ອນຫັ້ນນະ ມັນເກີດຢູ່ໃນຄອບຄົວທີ່ແມ່ນຊາວພຸດແລ້ວ ເພິ່ນມີການບຳລຸງພຸດທະສາສະໜາ ເປັນຕົ້ນວ່າການສ້າງວັດ, ການສ້າງສາລາ, ການຈັດເລື່ອງການວິປັດສະນາ ຢູ່ໃນແຂວງຫຼວງພະບາງ ຢູ່ເມືອງຫຼວງພະບາງຫັ້ນແຫຼະ ສືບໆມາເນາະ ຕັ້ງແຕ່ເຊັ່ນພໍ່ແມ່ ຄືຫົວປູ່ຫົວຍ່ານັ້ນ ແລ້ວກໍມາເຖິງເຊັ່ນລູກຂອງເພິ່ນ ຄືມີປ້າມີລຸງ ແລ້ວກໍໂຕພໍ່ສິງແກ້ວເອງເນາະ ກໍໄດ້ເຄີຍຜ່ານການບວດຮຽນມາສອງເທື່ອ ແມ້ແຕ່ອາຍຸຫຼາຍແລ້ວເພິ່ນກໍຍັງບວດຄືນອີກ. ແລ້ວປານນີ້ເວົ້າເຖິງລູກເນາະ ໂດຍເຫັນວ່າປະສົບການຂອງຕົວເອງວ່າ ເວລານ້ອຍເຮົາບໍ່ໄດ້ຮຽນ ເຮົາຈຶ່ງບໍ່ຮູ້ ແລ້ວກໍເຫັນວ່າທຳມະນີ້ເຂົ້າເຖິງໄດ້ທຸກໆໄວ ບໍ່ຈຳກັດ. ເດັກນ້ອຍທີ່ປາກເປັນ ຟັງເຂົ້າໃຈ ແມ່ນສອນທຳມະໃຫ້ໄດ້ໂລດ. ຂ້ານ້ອຍຈຶ່ງຄອຍໂອ້ຄອຍລົມກັບລູກມາເນາະ ທັງສອງເຖົ້ານີ້ແຫຼະ ພໍ່ແມ່ນີ້ແຫຼະ ຄອຍໂອ້ຄອຍລົມກັບລູກ ສອນອັນໃດກໍເອົາທຳມະປ້ອນໃສ່ພ້ອມນະ. ເຂົາເຈົ້າກໍໄດ້ຮັບຄວາມຊຶມຊາບມາຕັ້ງແຕ່ນ້ອຍ ແລ້ວກໍເປັນຕາບຸນແດ່ ກໍອາດຈະເປັນບຸນທີ່ສະສົມໄວ້ ລູກກໍຟັງຄວາມເນາະ ປະພຶດໂຕດີມາຕະຫຼອດຕັ້ງແຕ່ນ້ອຍເທົ່າໃຫຍ່. ແລ້ວຂ້ານ້ອຍກໍນອກຈາກລູກແລ້ວ ຂ້ານ້ອຍກໍເອົາຫຼານກໍເອົາແຕ່ນ້ອຍໆຄືກັນ. ຫຼານກໍເອົາແຕ່ນ້ອຍໆ. ອັນນີ້ແຫຼະຈັ່ງວ່າເປັນແມ່ ຖ້າແມ່ພາໄປວັດໄປວາ ເອົາລູກເຂົ້າວັດ ຫຼືວ່າສຶກສາທຳມະແຕ່ນ້ອຍໆເນາະ ມັນກໍຈະເປັນສິ່ງໜຶ່ງທີ່ເຮັດໃຫ້ຊ່ວຍລູກໄດ້ເນາະ. ແລະເຫດຜົນທີ່ວ່າມັນຕົ້ນຕໍກໍຄືພໍ່ແມ່ເນາະ ເອື້ອຍເນາະ. ພໍ່ແມ່ເປັນແບບຢ່າງໃຫ້ລູກ ພາລູກເຂົ້າວັດເຂົ້າວາ ທຳບຸນທຳທານ ອາດຈະເປັນສິ່ງນີ້ທີ່ຟູມຟັກໃຫ້ລູກເຫັນເນາະ. ເພາະລູກເກີດມາມັນເຫັນວ່າ ເຂົາເຫັນແລ້ວວ່າພໍ່ແມ່ອະພາລູກເຂົ້າວັດເຂົ້າວາ ເຂົາເຫັນຟູມຟັກສິ່ງເຫຼົ່ານີ້ ກໍເລີຍກາຍເປັນອະນຸໄສ ນັ້ນແຫຼະ ກໍເລີຍເຮັດນຳພໍ່ນຳແມ່ ແລ້ວກໍມາຫຼານດຽວນີ້. ອັນນີ້ແຫຼະ ພະພຸດທະອົງເພິ່ນຈຶ່ງບອກວ່າ ບຸນໃດທີ່ພໍ່ແມ່ທຳເນາະ ແມ່ນບໍ່ເອື້ອຍ? ຕາມເຮົາໄດ້ຮຽນຟັງເນາະ ບຸນໃດທີ່ພໍ່ແມ່ທຳນີ້ນະ ກໍອາດຈະຖ່າຍທອດໃຫ້ລູກໄດ້ເຮັດຕາມ ໃຫ້ຫຼານໄດ້ເຮັດຕາມ ແລ້ວກໍຈະດີເຖິງລູກເຖິງຫຼານເຖິງຕະກູນນັ້ນເນາະ. ຖ້າວ່າຄອບຄົວໃດເຮັດບາບເນາະ ເຮັດບາບ ມັນກໍຈະ ລູກກໍຈະເຫັນວ່າ ພໍ່ແມ່ເຮົາເກີດມາເຮັດບາບແນວນີ້ ຕົວະແນວນີ້ ຕົ້ມແນວນີ້ ກິນເຫຼົ້າກິນຢານີ້ ລູກມັນເຫັນເນາະ ລູກມັນເຫັນ ເຂົາກໍຈະເອົາຕາມແນວນີ້ ເຮັດຕາມ ມັນກໍຈະຖ່າຍທອດເປັນກຳມະພັນໄປຮອດລູກຮອດຫຼານ. ເພາະວ່ານ້ອງໄດ້ຍິນເດັກຄົນໜຶ່ງເນາະ ນາຍຄູໃຫ້ແຕ່ງເລື່ອງ ວ່າກັບບ້ານແລ້ວໃຫ້ແຕ່ງເລື່ອງເລົ່າມາໃຫ້ນາຍຄູຟັງເນາະ. ໂດຍ ບັດນີ້ລາວກໍແຕ່ງແລ້ວ ກັບບ້ານໄປແຕ່ລະມື້ ພໍ່ແຕ່ງໄປຊື້ເຫຼົ້າຊື້ເບຍ ເລົ່າເລີຍ ແລ້ວກໍເຮັດຕາມນັ້ນແຫຼະ. ເລີກໂຮງຮຽນໄປວາງຖົງປັບ ພໍ່ແຕ່ງໄປຊື້ເຫຼົ້າຊື້ເບຍຊື້ຂອງແກ້ມ ແລ້ວກໍແຕ່ງມາ ແລ້ວກໍເອົາມາໃສ່ຖ້ວຍໃສ່ຈານໃຫ້ພໍ່ກິນ. ລາວແຕ່ງແບບນີ້ມາໃຫ້ນາຍຄູ ນາຍຄູມາອ່ານແລ້ວກໍງົງ. ອັນນີ້ຄືເອື້ອຍເວົ້າມານີ້ ຖືວ່າເປັນແບບຢ່າງທີ່ດີເນາະ ໃຫ້ຊາວພຸດເຮົາໄດ້ຄິດເນາະ ເພາະວ່າການທີ່ເຮົາຢາກສຶກສາລູກ ລູກເຂົາເປັນເຈ້ຍຂາວໆມາຕັ້ງແຕ່ນ້ອຍ ແມ່ນແລ້ວ ເຂົາມາຂຽນອັນໃດໄດ້ກໍຍ່ອມໄດ້ອັນນັ້ນ. ບາງຄົນໃຊ້ລູກສາກໄພ້ ບາງຄົນໃຊ້ລູກມາດູເລື່ອງ ມາເບິ່ງເລື່ອງໄພ້ເລື່ອງຫຍັງ ໃຊ້ໄປຊື້ໂອວັນເຕາະໂອວັນຕິນ ເວລາມີວົງໄພ້. ອັນນີ້ກໍເປັນອັນຕະລາຍທີ່ສຸດເນາະ ທີ່ວ່າເຮົາເຫັນມາ. ອັນນີ້ກໍສະແດງວ່າຄອບຄົວເອື້ອຍຖືວ່າເຮັດໄດ້ດີເນາະ. ສະເພາະເຮົານີ້ ຜູ້ເປັນພໍ່ເປັນແມ່ ຫຼືວ່າເປັນປູ່ຍ່າຕາຍາຍກໍຢ່າ ເຮົາກໍຄືນາຍຄູຂອງເຂົາເຈົ້າຫັ້ນແຫຼະ ທີ່ໃກ້ຊິດທີ່ສຸດ ເພາະວ່າເຮົາຢູ່ໃນເຮືອນຫຼັງດຽວກັນ ກິນເຂົ້ານຳກັນ ເວົ້າຈານຳກັນ ເຫັນໜ້າກັນທຸກໆວັນ. ໂດຍສະເພາະພໍ່ສິງແກ້ວເພິ່ນ ວິທີຂອງເພິ່ນແອບລູກມາແຕ່ນ້ອຍ ຄືເພິ່ນຈະມີເຫດມີຜົນທີ່ສຸດກັບລູກເນາະ ເວົ້າຄວາມໃດຕ້ອງເປັນຄວາມນັ້ນ ບໍ່ຕົວະລູກເນາະ ບໍ່ຕົວະລູກ ແລ້ວກໍເວົ້າທຸກຢ່າງດ້ວຍເຫດຜົນ ບໍ່ໃຊ້ອາລົມ ສອນລູກມາແຕ່ນ້ອຍຄືຈັ່ງຊັ້ນ. ແລ້ວພໍ່ແມ່ເຂົາເຈົ້າກໍເປັນນິໄສແນວນັ້ນມາ ເຊື່ອໝັ້ນໃນພໍ່ແມ່ເນາະ ຄັນພໍ່ແມ່ວ່າອັນໃດເຂົາກໍຟັງ. ຄືກັບເຮົາເຊື່ອໝັ້ນໃນພະພຸດທະອົງຫັ້ນແຫຼະ ເພິ່ນວ່າແນວໃດເຮົາວ່ານຳ ເພິ່ນພາເຮົາຍ່າງທາງໃດເຮົາຍ່າງນຳ ຊີ້ ລູກກໍຄືແນວນັ້ນ. ແລ້ວເຂົາເຈົ້າກໍ ຕໍ່ມາເຂົາກໍມາບອກລູກບອກເຕົ້າເຂົາເຈົ້າຕໍ່. ນີ້ກໍຄືຄວາມສຳຄັນຂອງພໍ່ແມ່ຫັ້ນແຫຼະ ອາດຈະເຮັດໄດ້ຖືກຕ້ອງກໍຕ້ອງສຶກສານະ ພໍ່ແມ່ກໍຕ້ອງສຶກສາຄືກັນ. ໂດຍ ແລ້ວເລີ່ມຕົ້ນເນາະ ແມ່ໄດ້ເອົາຫຼັກທຳຕົວໃດທີ່ວ່າ ແມ່ໄດ້ເຂົ້າໄປສຶກສາຫຼັກທຳຕົວໃດກ່ອນໝູ່ ກ່ອນທີ່ວ່າຈະເຂົ້າໃຈທຳມະໄດ້ເລິກເຊິ່ງ? ຄັນເວົ້າເຖິງປັດຈຸບັນເນາະ ວ່າປັດຈຸບັນນີ້ເລີຍ ໂດຍ ປັດຈຸບັນນີ້ເລີຍ ປັດຈຸບັນນີ້ເລີຍນີ້ ແມ່ເຫັນວ່າເພິ່ນກໍບອກໃນໂຕແລ້ວ ຢູ່ໃນພະສູດຂອງເພິ່ນວ່າ ໂດຍ ສິ່ງທີ່ຮີບຮ້ອນທີ່ສຸດ ສຳຄັນທີ່ສຸດໃນຊີວິດຂອງມະນຸດຜູ້ໜຶ່ງ ຕ້ອງຮຽນຮູ້ອະລິຍະສັດສີ່. ໂດຍ ແມ້ແຕ່ໄຟໄໝ້ຢູ່ ກໍໄວ້ຫັ້ນກ່ອນ ຕ້ອງມາຮຽນຮູ້ອະລິຍະສັດສີ່ກ່ອນ. ຄວາມສຳຄັນ ຄວາມຮີບດ່ວນຄືຈັ່ງຊັ້ນ. ນ້ອຍກໍໄດ້ເອົາຕົວນີ້ແຫຼະເປັນຫຼັກ ເພາະວ່າທຳມະທຸກໆຢ່າງທີ່ເຮົາສົນທະນາກັນ ແມ່ນຫຍັງກໍຢ່າ ສຸດທ້າຍມັນຈະໂຮມເຂົ້າມາຢູ່ໃນອະລິຍະສັດສີ່ ໂດຍ ຊຶ່ງເປັນສິ່ງທີ່ເພິ່ນຕັດສະຮູ້. ອໍ ກໍສະແດງວ່າພະພຸດທະອົງສອນເລື່ອງອະລິຍະສັດສີ່ເນາະ. ນັ້ນແຫຼະ ອະລິຍະສັດສີ່ເທົ່ານັ້ນ. ແມ່ນ. ຢ່າງອື່ນພະພຸດທະອົງໄດ້ສອນບໍ່? ສິ່ງທີ່ເພິ່ນເວົ້າ ສິ່ງທີ່ເພິ່ນສອນ ຫຼືວ່າຢູ່ໃນພະສູດຕ່າງໆ ວົນໄປວົນມາ ກ່ຽວມາລົງໃສ່ອະລິຍະສັດສີ່ໝົດ. ໂດຍ ກໍຄື ໂດຍ ພະທຳຄຳສອນ 84,000 ພະທຳມະຂັນ ທີ່ວ່າເພິ່ນ ໂດຍ ໄດ້ເປັນຫົວຂໍ້ຍ່ອຍອອກມາເນາະ. ແມ່ນ ແລ້ວສຸດທ້າຍກໍໄປລວມຢູ່ໃນຫັ້ນໝົດ. ນັ້ນແຫຼະ ລວມຢູ່ໃນອະລິຍະສັດສີ່. ໂດຍ ອະລິຍະສັດສີ່ ອາຈານແຕ່ລະອົງກໍໄດ້ມາເທດອອກລາຍການຂອງພວກເຮົາ. ຄືອະລິຍະສັດສີ່ ມັກມີອົງແປດເນາະ ເພິ່ນກໍໄດ້ເທດ ແຕ່ລະມື້ ແຕ່ລະມື້ເພິ່ນກໍປ່ຽນກັນເທດ. ຖືວ່າຫຼາຍໆຄົນກໍເຂົ້າໃຈ ເພາະວ່າຖ້າວ່າບໍ່ເຂົ້າໃຈກໍຕິດຕາມຮັບຟັງເນາະ ເພາະວ່າເພິ່ນຈະມີ ຖ້າວ່າບໍ່ເຂົ້າໃຈກໍຝາກຄຳຖາມມາ ແລ້ວພະອາຈານເພິ່ນຈະຕອບໃຫ້. ແຕ່ວ່າກໍຖືວ່າໄດ້ຮູ້ໄປໃນສ່ວນໜຶ່ງເນາະ ສຳລັບແມ່ເພິ່ນໄດ້ອະທິບາຍ ໄດ້ເລົ່າເຫດການຕ່າງໆ ທີ່ວ່າຢູ່ໃນຊີວິດເພິ່ນເນາະ ເລັກໆນ້ອຍໆ. ແລ້ວຕອນນີ້ຫຼານນ້ອຍເຮົາເດ ແມ່ໄດ້ພາເພິ່ນເຂົ້າໄປສຶກສາໃນດ້ານໃດແດ່ແມ່? ສະເພາະປີນີ້ເນາະ ໃຫ້ເພິ່ນເລົ່າເອງບໍ່? ໂດຍ ກະແມ່ເລົ່າເກີ່ນໆໃຫ້ເພິ່ນກ່ອນ ເພາະວ່າກໍໄດ້. ການເຄື່ອນໄຫວຂອງແມ່ນີ້ເນາະ ລວມກັບໝູ່ ແລ້ວກະມີພະອາຈານຫຼາຍຮູບທີ່ເພິ່ນເມດຕາ ເພິ່ນກະໄດ້ມາຊ່ວຍໃນແຕ່ລະປີຈະຈັດການອົບຮົມພຸດທະເຍົາວະຊົນ ໂດຍ ຢູ່ທີ່ຫຼວງພະບາງນະ. ໂອ້ ອັນນີ້ແມ່ນຢູ່ທາງແຂວງຫຼວງພະບາງ. ແມ່ນແຫຼະ ເລີຍ ສ່ວນຫຼາຍແມ່ໃຊ້ຊີວິດຢູ່ພຸ້ນເນາະ. ເຈົ້າ. ແລ້ວກໍໄປໆມາໆຢູ່ ແຕ່ວ່າແຕ່ລະປີຕ້ອງຈັດໃຫຍ່ນີ້ສອງຄັ້ງນະ. ຄັ້ງໜຶ່ງຄືຈັດໃຫ້ຜູ້ໃຫຍ່ ແຕ່ສ່ວນຫຼາຍກໍຈະເປັນແມ່ເຮົານີ້ແຫຼະ ຜູ້ຍິງ ໂດຍ ຜູ້ຊາຍຈະໜ້ອຍ. ແລ້ວພຸດທະເຍົາວະຊົນຫັ້ນກໍປີລະຄັ້ງເປັນຈັດໃຫຍ່ ແລະ ຄັ້ງຍ່ອຍຫັ້ນແທ້ ແລ້ວແຕ່ສະພາບທີ່ມັນເໝາະສົມ. ໂດຍ ຄືປີນີ້ນີ້ກໍທາງຜູ້ແກ່ມາລວມນຳກໍເປັນເກືອບ 150 ຄົນ 140 ກວ່າຄົນ. ນັ້ນແຫຼະ ກໍໃນນີ້ພວກຫຼານກໍໄດ້ໄປລວມນຳ. ໂດຍ ແຕ່ສ່ວນຫຼາຍນີ້ ຖ້າວ່າມີງານນີ້ເນາະ ແມ່ນຈັດຢູ່ທາງ ຈັດຢູ່ວັດບຸບຜາວິປັດສະນາລາມ ປ່າຫຍ້າທຶບ ຢູ່ເມືອງຫຼວງພະບາງ. ເພາະວ່າບາງເທື່ອຫຼາຍໆທ່ານອາດຈະຟັງຢູ່ ໂດຍ ແລ້ວບາງເທື່ອອາດຈະບໍ່ຮູ້ບ່ອນທີ່ວ່າຈະໄປເນາະ ເຮົາກໍເລີຍຖາມໜ້ອຍໜຶ່ງ. ໂດຍ ແລະກະຖືວ່າຈັດນີ້ໃນໄລຍະເດືອນໃດ? ປະມານເດືອນ 7 ແຕ່ລະປີ. ປະມານເດືອນ 7 ກ່ອນເຂົ້າພັນສາ ຫຼືວ່າເຂົ້າພັນສາ? ສ່ວນຫຼາຍ 7 ປີຜ່ານມາຈະກ່ອນພັນສາ ກ່ອນເຂົ້າພັນສາ ແຕ່ປີນີ້ຫັ້ນມັນມີເຫດການຈຳເປັນ ກໍເລີຍເຮັດຫຼັງພັນສາ. ໂດຍ ໂອ້ ເພາະວ່າໄດ້ໄປນຳໂຄງການຂອງ ອປສ ແຂວງ ຄືສາທຸໃຫຍ່ອ່ອນແກ້ວ. ໂດຍ ກໍໄດ້ໄປລວມນຳໂຄງການເພິ່ນໄປໃນແຕ່ລະເມືອງ ຊ່ວຍເພິ່ນໃນດ້ານເຍົາວະຊົນກັບຜູ້ຍິງ. ໂດຍ ກໍຖືວ່າຜູ້ໃດທີ່ວ່າຢາກຈະໄປຮ່ວມປະຕິບັດທຳນຳເພິ່ນຢູ່ທາງແຂວງຫຼວງພະບາງ ເພິ່ນກໍມີໃນແຕ່ລະປີເນາະ. ໄດ້ ຍິນດີຕ້ອນຮັບ ເພາະວ່າປີນີ້ກໍມີປາກເຊແດ່ ມີຕ່າງເມືອງເນາະ ຢູ່ໃນແຂວງຫຼວງພະບາງ ແລະ ຍັງມີໄຊຍະບູລີ ມີປາກເຊ ມີນະຄອນຫຼວງນີ້ໄປຮ່ວມ. ຖືວ່າຕອນນີ້ກໍໄດ້ຮັບ ໝາຍເຖິງວ່າຫຼາຍໆພາກສ່ວນກໍເຂົ້າມາເນາະ. ແມ່ນແຫຼະ ໂດຍ ແລ້ວກໍຖືວ່າໄດ້ຮັບຜົນດີ. ໃຊ້ຊີວິດຢູ່ໃນວັດຫັ້ນ 7 ວັນ. ໂອ້ ລູກນ້ອຍຊິກໍນອນຢູ່ວັດ ກິນຢູ່ວັດໝົດຕະຫຼອດ 7 ວັນ. ໝາຍເຖິງວ່າປະຕິບັດທຳຢູ່ໃນວັດເລີຍ. ແມ່ນແຫຼະ. ເຈົ້າ ເນາະ ຕໍ່ໄປກະທີ່ວ່າຫຼານນ້ອຍໄດ້ຮຽນຫຍັງມາແດ່ເນາະ ທີ່ວ່າໄດ້ເຂົ້າໄປປະຕິບັດທຳມະ? ຮຽນຫຍັງແດ່ ເລົ່າໃຫ້ເພິ່ນຟັງ. ຂັນຫ້າ. ຮຽນຂັນຫ້າ. ໂດຍ ໄດ້ຮຽນຂັນຫ້າເນາະ. ຫຍັງອີກ? ຈື່ບໍ່ ຂັນຫ້າ? ມີຮູບ ເວທະນາ ສັນຍາ ສັງຂານ ວິນຍານ. ໂດຍ ເອົາ ຖືວ່າ ຂັນຫ້າໝາຍເຖິງຕົວທຸກ, ຮູບແມ່ນຕົວຕົນຂອງເຮົາ, ເວທະນາແມ່ນຄວາມຮູ້ສຶກ, ສັນຍາແມ່ນຄວາມຈື່ຈຳໃນອະດີດ, ສັງຂານແມ່ນຄວາມປຸງແຕ່ງ, ວິນຍານແມ່ນຄວາມ ເປັນຕາຮູ້. ເປັນຕາຮູ້. ໂດຍ. ເກັ່ງຫຼາຍລູກ ເນາະ. ຖືວ່າຫຼານເພິ່ນກໍຍັງໄດ້ຮູ້ເນາະ ວ່າຂັນຫ້າແມ່ນຫຍັງ ເພາະວ່າຫຼາຍໆທ່ານກະບໍ່ເຂົ້າໃຈເທື່ອວ່າຂັນຫ້າແມ່ນຫຍັງ. ບາງເທື່ອອາດຈະເຂົ້າໃຈໃນຮູບທ່າທີ່ວ່າຂັນຫ້າແມ່ນຂັນທີ່ວ່າເຮົາແຕ່ງມາ ດອກໄມ້ຫ້າຫວານ ມີ ດອກໄມ້ຕ່າງໆເນາະ. ຂັນຫ້າພະພຸດທະເຈົ້າແມ່ນຮູບ ເວທະນາ ສັນຍາ ສັງຂານ ວິນຍານ ແມ່ນບໍ່ລູກ? ໂດຍ ມັນບໍ່ແມ່ນຂັນຫ້າທີ່ເຮົາເອົາ ເຮົາແຕ່ງໃນແຕ່ລະວັນສິນບໍ່ ຫຼືວ່າວັນສຳຄັນເນາະ ຂັນບູຊາຕ່າງໆ. ແລ້ວອີກຜູ້ໜຶ່ງເນາະ ໄດ້ຮຽນຮູ້ອີ່ຫຍັງແດ່? ຮຽນຮູ້ອະລິຍະສັດສີ່ກັບປະຕິດຈະສະໝຸບບາດ. ໂດຍ. ແລ້ວກໍເພີ່ມເຕີມເພີ່ມທຳ. ທ່ອງເປັນພະສູດຕິນະ? ໂດຍ. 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 ຍັງຫຼາຍ ໃຫ້ຫຼານນ້ອຍ ໃຫ້ຫຼານລອງທ່ອງເປັນພະສູດໃຫ້ຟັງລອງເບິ່ງເນາະ ໄດ້ບໍ່? ໄດ້. ໃຫ້ ເຮັດຕາມແຜນ ໃຫ້ຫຼານເພິ່ນໄດ້ເລົ່າພະສູດໃຫ້ຟັງເນາະ ວ່າເດັກອາຍຸ 8 ປີທີ່ວ່າແມ່ເຖົ້າໄດ້ເອົາເຂົ້າສຶກສາທຳມະເນາະ. ໂດຍ 9 ປີເນາະ. 9 ປີບໍ່? ເຕັມ 9 ປີ. ເຕັມ 9 ປີ ບໍ່ສອງເນາະ. ຜູ້ນີ້ ຜູ້ນີ້ 10 ຜູ້ນີ້ 9 ຜູ້ຈະເລົ່ານີ້ 10 ປີເນາະ. ເລົ່າທັງສອງຄົນ. ເລົ່າທັງສອງຄົນ. ອ່ະ ເລົ່າເລີຍ ສະນັ້ນໃຫ້ຫຼານນ້ອຍເລົ່າເລີຍ. ເອົາສຽງດັງໆເລີຍ. ໂດຍ. ຂ້ານ້ອຍຊື່ໂອເຊີນ ຊື່ແທ້ແມ່ນວາລີ ເປັນລູກຂອງແມ່ມຸກດາ ພໍ່ຕຸກ ເຊິ່ງເປັນຫຼານຂອງແມ່ປານີ. ສ່ວນຂ້ານ້ອຍມີຊື່ວ່າ ສຸພາພອນ ບຸບຜາ ຊື່ຫຼິ້ນແມ່ນນານາ ເປັນລູກຂອງແມ່ລີລີກັບພໍ່ເປົາ ເຊິ່ງເປັນຫຼານຂອງແມ່ປານີ. ຂ້ານ້ອຍຂໍທ່ອງພະສູດ ເຂມາ ເຂມະສະລະນະ. ມະນຸດເປັນອັນມາກ ເມື່ອເກີດມີໄພຄຸກຄາມແລ້ວ ກໍຖືເອົາພູເຂົາດ້ວຍ ປ່າໄມ້ດ້ວຍ ອາຮາມ ແລະ ລຸກຂະເຈດີດ້ວຍເປັນສະລະນະ. ນັ້ນບໍ່ແມ່ນສະລະນະອັນກະເສມເລີຍ. ນັ້ນບໍ່ແມ່ນສະລະນະອັນສູງສຸດ. ເຂົາອາໄສສະລະນະນັ້ນແລ້ວ ຍ່ອມບໍ່ພົ້ນຈາກທຸກທັງປວງໄດ້. ສ່ວນຜູ້ໃດຖືເອົາພະພຸດ ພະທຳ ພະສົງເປັນສະລະນະແລ້ວ ເຫັນອະລິຍະສັດຄືຄວາມຈິງອັນປະເສີດສີ່ ດ້ວຍປັນຍາອັນຊອບ ຄືເຫັນຄວາມທຸກ ເຫດໃຫ້ເກີດທຸກ ຄວາມກ້າວລ່ວງທຸກເສຍໄດ້ ແລະ ຫົນທາງມີອົງແປດອັນປະເສີດ ເຄື່ອງເຖິງຄວາມລະງັບທຸກ ນັ້ນແຫຼະເປັນສະລະນະອັນກະເສມ ນັ້ນເປັນສະລະນະອັນສູງສຸດ. ເຂົາອາໄສສະລະນະນັ້ນແລ້ວ ຍ່ອມພົ້ນຈາກທຸກທັງປວງໄດ້. ສາທຸ. ໂດຍ ຖືວ່າ ຍັງ ສູດຕໍ່ໄປ ສູດຕໍ່ໄປເນາະ. ເລົ່າໄປເລື້ອຍໆເລີຍລູກ. ດູກ່ອນພິກຂຸທັງຫຼາຍ ກໍອະລິຍະສັດຄືທຸກນີ້ມີຢູ່ ຄືຄວາມເກີດກໍເປັນທຸກ ຄວາມແກ່ກໍເປັນທຸກ ຄວາມຕາຍກໍເປັນທຸກ ຄວາມໂສກ ຄວາມຮ້ອງໄຫ້ລຳພັນ ຄວາມບໍ່ສະບາຍກາຍ ຄວາມບໍ່ສະບາຍໃຈ ຄວາມຄັບແຄ້ນໃຈກໍເປັນທຸກ ມີຄວາມປະສົບກັບສິ່ງບໍ່ເປັນທີ່ຮັກທີ່ພໍໃຈກໍເປັນທຸກ ຄວາມພັດພາກຈາກສິ່ງເປັນທີ່ຮັກທີ່ພໍໃຈກໍເປັນທຸກ ມີຄວາມປາດຖະໜາສິ່ງໃດບໍ່ໄດ້ສິ່ງນັ້ນໆກໍເປັນທຸກ ວ່າໂດຍຫຍໍ້ ອຸປາທານະຂັນທັງຫ້າເປັນຕົວທຸກ. ດູກ່ອນພິກຂຸທັງຫຼາຍ ກໍອະລິຍະສັດຄືເຫດໃຫ້ເກີດທຸກນີ້ມີຢູ່ ນີ້ຄືຕັນຫາ ອັນເປັນເຄື່ອງທຳໃຫ້ມີການເກີດອີກ ອັນປະກອບຢູ່ດ້ວຍຄວາມກຳໜັດ ດ້ວຍອຳນາດຄວາມເພີດເພີນ ເປັນເຄື່ອງໃຫ້ເພີດເພີນຢ່າງຍິ່ງໃນອາລົມນັ້ນໆ ໄດ້ແກ່ຕັນຫາເຫຼົ່ານີ້ຄື ຕັນຫາໃນກາມ, ຕັນຫາໃນຄວາມມີຄວາມເປັນ, ຕັນຫາໃນຄວາມບໍ່ມີບໍ່ເປັນ. ດູກ່ອນພິກຂຸທັງຫຼາຍ, ກໍອະລິຍະສັດຄືຄວາມດັບບໍ່ເຫຼືອແຫ່ງທຸກນີ້ມີຢູ່. ນີ້ຄືຄວາມດັບສະໜິດ ເພາະຈາງໄປໂດຍບໍ່ມີເຫຼືອຂອງຕັນຫານັ້ນໆເອງ. ເປັນຄວາມໂຍນຖິ້ມ, ເປັນຄວາມໂຍນຄືນ, ເປັນຄວາມປ່ອຍວາງ, ເປັນຄວາມທຳບໍ່ໃຫ້ມີທີ່ອາໄສຂອງຕັນຫານັ້ນ. ດູກ່ອນພິກຂຸທັງຫຼາຍ, ກໍອະລິຍະສັດຄືຂໍ້ປະຕິບັດທີ່ທຳສັດໃຫ້ລຸເຖິງຄວາມດັບບໍ່ເຫຼືອແຫ່ງທຸກນີ້ມີຢູ່. ນີ້ຄືຂໍ້ປະຕິບັດເປັນຫົນທາງອັນປະເສີດ ປະກອບດ້ວຍອົງແປດປະການ ໄດ້ແກ່ສິ່ງເຫຼົ່ານີ້ຄື ຄວາມເຫັນຊອບ, ຄວາມດຳລິຊອບ, ການເວົ້າຈາຊອບ, ການທຳການງານຊອບ, ການລ້ຽງຊີວິດຊອບ, ຄວາມພາກພຽນຊອບ, ຄວາມລະນຶກຊອບ, ຄວາມຕັ້ງໃຈໝັ້ນຊອບ. ເພິ່ງຕົນເພິ່ງທຳ. ອານົນ, ໃນກາລະບັດນີ້ກໍດີ, ໃນການລ່ວງໄປແຫ່ງເຮົາກໍດີ, ໃຜກໍຕາມ ຈະຕ້ອງມີຕົນເປັນປະທີບ, ມີຕົນເປັນສະລະນະ, ບໍ່ເອົາສິ່ງອື່ນເປັນສະລະນະ, ມີທຳເປັນປະທີບ, ມີທຳເປັນສະລະນະ, ບໍ່ເອົາສິ່ງອື່ນເປັນສະລະນະເປັນຢູ່. ອານົນ, ພິກຂຸພວກໃດເປັນຜູ້ໃຝ່ໃນສິກຂາ, ພິກຂຸພວກນັ້ນຈະເປັນຜູ້ຢູ່ໃນຖານະອັນເລີດທີ່ສຸດແລ. ປະຕິດຈະສະມຸບບາດ. ພິກຂຸທັງຫຼາຍ, ອະລິຍະສາວົກໃນທຳມະວິໄນນີ້ ຍ່ອມກະທຳໄວ້ໃນໃຈໂດຍແຍບຄາຍເປັນຢ່າງດີ, ເຊິ່ງປະຕິດຈະສະມຸບບາດນີ້ນັ້ນແລ, ດັ່ງນີ້ວ່າ, ເມື່ອສິ່ງນີ້ມີ, ສິ່ງນີ້ຍ່ອມມີ, ເພາະຄວາມເກີດຂຶ້ນແຫ່ງສິ່ງນີ້, ສິ່ງນີ້ຈຶ່ງເກີດຂຶ້ນ. ເມື່ອສິ່ງນີ້ບໍ່ມີ, ສິ່ງນີ້ຍ່ອມບໍ່ມີ, ເພາະຄວາມດັບໄປແຫ່ງສິ່ງນີ້, ສິ່ງນີ້ຈຶ່ງດັບໄປ. ໄດ້ແກ່ສິ່ງເຫຼົ່ານີ້ຄື ເພາະມີອະວິດຊາເປັນປັດໄຈ, ຈຶ່ງມີສັງຂານທັງຫຼາຍ, ເພາະມີສັງຂານເປັນປັດໄຈ, ຈຶ່ງມີວິນຍານ, ເພາະມີວິນຍານເປັນປັດໄຈ, ຈຶ່ງມີນາມຮູບ, ເພາະມີນາມຮູບເປັນປັດໄຈ, ຈຶ່ງມີສະລາຍະຕະນະ, ເພາະມີສະລາຍະຕະນະເປັນປັດໄຈ, ຈຶ່ງມີຜັດສະ, ເພາະມີຜັດສະເປັນປັດໄຈ, ຈຶ່ງມີເວທະນາ, ເພາະມີເວທະນາເປັນປັດໄຈ, ຈຶ່ງມີຕັນຫາ, ເພາະມີຕັນຫາເປັນປັດໄຈ, ຈຶ່ງມີອຸປາທານ, ເພາະມີອຸປາທານເປັນປັດໄຈ, ຈຶ່ງມີພົບ, ເພາະມີພົບເປັນປັດໄຈ, ຈຶ່ງມີຊາດ, ເພາະມີຊາດເປັນປັດໄຈ, ຊະລາ ມໍລະນະ ໂສກະ ປະລິເທວະ ທຸກຂະ ໂທມະນັດ ອຸປາຍາສະທັງຫຼາຍ ຈຶ່ງເກີດຂຶ້ນຄົບຖ້ວນ. ຄວາມເກີດຂຶ້ນພ້ອມແຫ່ງກອງທຸກທັງສິ້ນນີ້ ຍ່ອມມີດ້ວຍອາການຢ່າງນີ້ ເພາະຄວາມຈາງຄາຍດັບໄປໂດຍບໍ່ເຫຼືອແຫ່ງອະວິດຊານັ້ນໆແລ ຈຶ່ງມີຄວາມດັບແຫ່ງສັງຂານ, ເພາະມີຄວາມດັບແຫ່ງສັງຂານ ຈຶ່ງມີຄວາມດັບແຫ່ງວິນຍານ, ເພາະມີຄວາມດັບແຫ່ງວິນຍານ ຈຶ່ງມີຄວາມດັບແຫ່ງນາມຮູບ, ເພາະມີຄວາມດັບແຫ່ງນາມຮູບ ຈຶ່ງມີຄວາມດັບແຫ່ງສະລາຍະຕະນະ, ເພາະມີຄວາມດັບແຫ່ງສະລາຍະຕະນະ ຈຶ່ງມີຄວາມດັບແຫ່ງຜັດສະ, ເພາະມີຄວາມດັບແຫ່ງຜັດສະ ຈຶ່ງມີຄວາມດັບແຫ່ງເວທະນາ, ເພາະມີຄວາມດັບແຫ່ງເວທະນາ ຈຶ່ງມີຄວາມດັບແຫ່ງຕັນຫາ, ເພາະມີຄວາມດັບແຫ່ງຕັນຫາ ຈຶ່ງມີຄວາມດັບແຫ່ງອຸປາທານ, ເພາະມີຄວາມດັບແຫ່ງອຸປາທານ ຈຶ່ງມີຄວາມດັບແຫ່ງພົບ, ເພາະມີຄວາມດັບແຫ່ງພົບ ຈຶ່ງມີຄວາມດັບແຫ່ງຊາດ, ເພາະມີຄວາມດັບແຫ່ງຊາດນັ້ນແລ ຊະລາ ມໍລະນະ ໂສກະ ປະລິເທວະ ທຸກຂະ ໂທມະນັດ ອຸປາຍາສະທັງຫຼາຍ ຈຶ່ງດັບສິ້ນ. ຄວາມດັບລົງແຫ່ງຄວາມທຸກທັງສິ້ນນີ້ ຍ່ອມມີດ້ວຍອາການຢ່າງນີ້ ດັ່ງນີ້. ເກັ່ງ ເກັ່ງ ເກັ່ງ. ອ້າວ ເກັ່ງຫຼາຍ ເກັ່ງຫຼາຍ ສາທຸ ອະນຸໂມທະນາເດີ. ຍັງບໍ່ໝົດແມ່ນບໍ່? ຍັງບໍ່ໝົດເທື່ອ. ຍັງບໍ່ໝົດເທື່ອເນາະ. ຍັງວະ? ຕໍ່ເລີຍຊັ້ນນະ. ຕໍ່ເລີຍຊັ້ນນະລູກ. ລະນັນທິ ເມື່ອເປັນຢູ່ຢ່າງຖືກຕ້ອງ ຍ່ອມເບື່ອໜ່າຍ ເພາະຄວາມສິ້ນໄປແຫ່ງນັນທິ ຄືຄວາມເພີນ, ຈຶ່ງມີຄວາມສິ້ນໄປແຫ່ງລາຄະ, ເພາະຄວາມສິ້ນໄປແຫ່ງລາຄະ ຈຶ່ງມີຄວາມສິ້ນໄປແຫ່ງນັນທິ, ເພາະຄວາມສິ້ນໄປແຫ່ງນັນທິ ແລະ ລາຄະ ກ່າວໄດ້ວ່າ ຈິດຫຼຸດພົ້ນແລ້ວດ້ວຍດີ ດັ່ງນີ້. ແກ້ຄວາມຫວາດກົວ. ພິກຂຸທັງຫຼາຍ, ເມື່ອທ່ານທັງຫຼາຍຢູ່ໃນປ່າ ຫຼື ຢູ່ກ້ອງຕົ້ນໄມ້ ຫຼື ຢູ່ໃນເຮືອນວ່າງກໍຕາມ, ກໍເພິ່ງລະນຶກເຖິງພະສຳມາສຳພຸດທະເຈົ້າເຖີດ, ຄວາມຢ້ານກໍຈະບໍ່ເພິ່ງມີແກ່ພວກທ່ານທັງຫຼາຍ. ແຕ່ຖ້າທ່ານທັງຫຼາຍລະນຶກເຖິງພະພຸດທະເຈົ້າ, ເຊິ່ງເປັນຜູ້ຈະເລີນແຫ່ງໂລກ, ເປັນຜູ້ປະເສີດແຫ່ງນໍລະຊົນ, ກໍເພິ່ງລະນຶກເຖິງພະທຳ ອັນເປັນນຳອອກຈາກທຸກ ທີ່ເຮົາສະແດງໄວ້ດີແລ້ວ. ແຕ່ຖ້າທ່ານທັງຫຼາຍລະນຶກເຖິງພະທຳ ອັນເປັນເຄື່ອງນຳອອກຈາກທຸກ ທີ່ເຮົາສະແດງໄວ້ດີແລ້ວ, ກໍເພິ່ງລະນຶກເຖິງພະສົງ ຜູ້ເປັນເນື້ອນາບຸນຂອງໂລກ, ບໍ່ມີນາບຸນອື່ນຍິ່ງກວ່າເຖີດ. ພິກຂຸທັງຫຼາຍ, ເມື່ອທ່ານທັງຫຼາຍລະນຶກເຖິງພະພຸດທະສົງຢູ່ຢ່າງນີ້, ຄວາມຢ້ານກໍດີ, ຄວາມຫວາດສະດຸ້ງກໍດີ, ຄວາມຂົນພອງສະຫຍອງເກົ້າກໍດີ, ຈະບໍ່ມີເລີຍ. ດັ່ງນີ້. ໂດຍ ອັນນີ້ຖືວ່າເປັນຫຼານນ້ອຍເນາະ 9 ປີກັບ 10 ປີ ສອງຄົນ ທີ່ວ່າ ຖືວ່າກະ ເຮົາກໍຖືວ່າຟັງແລ້ວກະ ປຶ້ມແທນເນາະ. ປຶ້ມເລີຍ. ໂດຍ ປຶ້ມ ເພາະວ່າເພິ່ນບໍ່ໄດ້ໃຊ້ປຶ້ມອີ່ຫຍັງອ່ານເລີຍ ເພາະວ່າເພິ່ນອາໄສຄວາມຈື່ຈຳຂອງເພິ່ນເນາະ. ນີ້ແຫຼະ ເຮົາປູກຈິດສຳນຶກຕັ້ງແຕ່ຍັງນ້ອຍໆ. ຖ້າວ່າທ່ານນັ້ນມີລູກມີຫຼານເນາະ ປູກຈິດສຳນຶກໄວ້ຕັ້ງແຕ່ນ້ອຍໆ ແລ້ວເຮົາແນະແນວ ແນະນຳໄປໃນທາງທີ່ດີ ປຽບເໝືອນຜ້າຂາວທີ່ສະອາດ ເຮົາເອົາສີໃດໄປທາກໍເປັນສີນັ້ນເນາະທ່ານຜູ້ຟັງ. ສະນັ້ນ ຖ້າວ່າເຮົາຟັງຢູ່ ທ່ານກະຮີບຟ້າວປະຕິບັດຕັ້ງແຕ່ຕອນນີ້ ເພາະວ່າມັນຍັງບໍ່ຫຼ້າບໍ່ສວຍ ໃນເມື່ອເຮົາຍັງມີລົມຫາຍໃຈຢູ່ໃນໂລກນີ້ຢູ່. ເພາະວ່າຖ້າວ່າເຮົາໝົດລົມຫາຍໃຈໄປແລ້ວ ມັນກໍບໍ່ທັນແລ້ວຕອນນັ້ນ. ແມ່ນແຫຼະ. ໂດຍ ເພາະວ່າຊີວິດຂອງຄົນເຮົານະ ພະພຸດທະອົງບອກວ່າບໍ່ໃຫ້ຕັ້ງຢູ່ໃນຄວາມປະໝາດນະເອື້ອຍເນາະ. ແມ່ນແລ້ວ ສຳຄັນທີ່ສຸດ. ໂດຍ ເພາະວ່າຈະມີເງິນແສນເງິນລ້ານນະ ມີຄວາມທຸກໃນຈິດໃນໃຈ ຄືໄດ້ເວົ້າມາ ກໍບໍ່ສາມາດຊື້ອອກໄດ້ເນາະ. ແມ່ນແລ້ວ. ແລະ ທຸກສິ່ງທຸກຢ່າງກໍຕ້ອງໄດ້ຖິ້ມໄວ້ໃນໂລກນີ້. ແລະ ຢາກໃຫ້ເອື້ອຍເວົ້າກ່ຽວກັບອັນນ່າ ຢ່າງຈາກທີ່ເອື້ອຍໄດ້ສຶກສາມາເນາະ ໄດ້ຊ່ວຍ ທັງໄດ້ສຶກສາມາ ຖືວ່າໄດ້ຍິນພໍ່ສິງແກ້ວເວົ້າວ່າ 40 ປີແລ້ວເນາະ ຂະໜາດ 40 ປີແລ້ວທີ່ສຶກສາມາເນາະ. ແລ້ວກໍຫຼັງຈາກທີ່ເອື້ອຍໄດ້ເອົາທຳມະຂອງພະພຸດທະເຈົ້າຢູ່ໃນພະໄຕປິດົກ ເອີ້ນວ່າຢູ່ໃນພະໄຕປິດົກບໍ່ນີ້ ເອື້ອຍໄດ້ສຶກສາຢູ່ໃນພະໄຕປິດົກບໍ່ນີ້ ທີ່ວ່າຜ່ານມານະ ພວກເຮົາພາກັນເຂົ້າໃຈເລີຍວ່າ ທຳປຶ້ມພະໄຕປິດົກແລ້ວໄປຖວາຍພະ ໄປຖວາຍວັດແລ້ວຈະໄດ້ໄປນິບພານ. ອັນນີ້ຢາກໃຫ້ເອື້ອຍອະທິບາຍຕົວນີ້ຄ່າວໆລະອຽດ ມັນເປັນຈັ່ງໃດກັນແທ້ເນາະ? ກະຂໍ້ປະກອບຄວາມເຫັນສ່ວນຕົວເນາະ. ສິ່ງທີ່ເຮົາພະຍາຍາມຄົ້ນຫາ ຊອກຫາ ກໍແມ່ນເລື່ອງຄຳສອນຂອງພະພຸດທະເຈົ້າທີ່ອອກຈາກພະໂອດເນາະ ໝາຍເຖິງວ່າເພິ່ນເປັນຜູ້ສອນແທ້ໆນັ້ນ ຊຶ່ງມັນຈະເປັນທາງຕົງ ທີ່ເຮົາບໍ່ຕ້ອງໄປອ້ອມ ບໍ່ໄປເສຍເວລາ ໂດຍສະເພາະຄືຂ້ານ້ອຍນີ້ອາຍຸຫຼາຍແລ້ວ ເວລາເຫຼືອເທົ່າໃດກໍບໍ່ຮູ້ເນາະ ຕຽມພ້ອມຈະໄປຕາມກົດເກນຂອງທຳມະຊາດ. ແຕ່ວ່າຄຳສອນຢູ່ໃນພະໄຕປິດົກເນາະ ຄືແມ່ບົວຄຳເວົ້າເມື່ອກີ້ຫັ້ນນະ ເຮົາກໍຕ້ອງມີສະຕິເນາະ ມີສະຕິ ຊອກເອົາຄຳສອນຈາກພະໂອດໃນພະໄຕປິດົກ ເຮົາຈຶ່ງຈະບໍ່ຕ້ອງໄປເວີ້ງເນາະ ເພາະວ່າຕາມຂ້ານ້ອຍຮູ້ກັບພະໄຕປິດົກມັນກໍມີສອງສ່ວນເນາະ ສ່ວນໜຶ່ງຈະເປັນຄຳສອນຈາກພະໂອດ ສ່ວນໜຶ່ງຈະເປັນຄຳອະທິບາຍເພີ່ມຂອງສາວົກເນາະ ຂອງສາວົກ ເອີ້ນວ່າ ສາວົກລຸ້ນ ລຸ້ນແຕ່ສະໄໝເພິ່ນ ສະໄໝຫຼັງຈາກເພິ່ນພຸ້ນແຫຼະ ຕໍ່ໆມາ ຄືວ່າເພິ່ນກໍອາດຈະຫວັງດີວ່າ ຢ້ານຄົນລຸ້ນຫຼັງຈະບໍ່ເຂົ້າໃຈ ແລ້ວເພິ່ນເຂົ້າໃຈແນວໃດ ເພິ່ນກໍຍົກຂໍ້ທຳຂຶ້ນມາ ແລ້ວເພິ່ນກໍອະທິບາຍຕໍ່. ແຕ່ວ່າຂ້ານ້ອຍໄດ້ເຫັນພະສູດທີ່ພະພຸດທະເຈົ້າເພິ່ນໄດ້ບັນຍັດໄວ້ ເພິ່ນກໍໄດ້ສັ່ງໄວ້ແຕ່ເພິ່ນຍັງ ເພິ່ນວ່າ ໃຫ້ເຮົາສຶກສາແຕ່ຄຳສອນຂອງພະຕະຖາຄົດ ໂດຍທີ່ບໍ່ຕ້ອງໄປສຶກສາຄຳສອນຂອງຜູ້ອື່ນນະ ເພາະວ່າມັນມີຄວາມແຕກຕ່າງກັນຫຼາຍທີ່ສຸດນະ. ຄຳສອນຂອງພະພຸດທະເຈົ້ານີ້ ເພິ່ນກໍສະແດງຢູ່ໃນພະສູດເລີຍວ່າ ທຸກຄຳເວົ້າທີ່ເພິ່ນຈະເວົ້າຫັ້ນ ເພິ່ນໄດ້ຕັ້ງເປັນສະມາທິນິມິດກ່ອນ ເພິ່ນຈະເວົ້າແຕ່ລະຄຳ. ສະນັ້ນຄຳສອນຂອງເພິ່ນ ຄຳເວົ້າຂອງເພິ່ນຈະສອດຄ່ອງກັນໝົດ ຕັ້ງແຕ່ເພິ່ນເລີ່ມເທສະໜາຈົນເຖິງເພິ່ນພະນິບພານ ບໍ່ມີຂັດແຍ່ງກັນ ແລະ ໃຊ້ໄດ້ຕະຫຼອດ ເປັນອາກາລິໂກ. ແຕ່ສ່ວນຄຳສອນຂອງຜູ້ອື່ນນັ້ນ ລາງເທື່ອມັນກໍມີສ່ວນຖືກ ແລະ ກໍມີສ່ວນຜິດ. ສະນັ້ນຈະເຮັດໃຫ້ເຮົາເສຍເວລາໃນການທີ່ຈະໄປເວີ້ງຊອກຫາອີກບາດໜຶ່ງຫັ້ນນະ. ໂດຍສະເພາະຂ້ານ້ອຍນີ້ ເວລາສັ້ນນີ້ຂ້ານ້ອຍກໍເຈາະຈົງເອົາແຕ່ຂອງເພິ່ນໝົດນັ້ນແຫຼະ. ອັນໃດທີ່ເປັນຄຳສອນຂອງເພິ່ນ ຂ້ານ້ອຍຈຶ່ງເຂົ້າຫາ. ໂດຍ ໂດຍ ແຕ່ຂ້ານ້ອຍແບບວ່າ ຫຼັງຈາກໄດ້ສຶກສາທຳມະຂອງພະພຸດທະອົງມາເນາະ ກໍຖືວ່າບໍ່ມີອັນໃດຜິດເລີຍ ແມ້ແຕ່ນິດໜຶ່ງກໍບໍ່ມີ. ທຸກຢ່າງມາຄິດພິຈາລະນານີ້ນະ ແມ່ນໝົດເນາະ. ຢູ່ໃນພະໄຕປິດົກຫວາ? ໂດຍ ຢູ່ໃນພະໄຕປິດົກນີ້ນະ ແມ່ນ ຖືວ່າແມ່ນໝົດ ເພາະວ່າພະພຸດທະອົງບອກວ່າເລື່ອງນິນນະ ເພາະວ່າກະແສຕອນນີ້ເນາະ ເພາະວ່າພະພຸດທະອົງກໍບອກແລ້ວວ່າ ຜູ້ໃດປົກປິດພະທຳຄຳສັ່ງສອນຂອງພະພຸດທະອົງ ຄືຈະເສື່ອມເນາະ, ຜູ້ໃດເປີດເຜີຍທຳມະຂອງພະພຸດທະອົງ ຜູ້ນັ້ນຈະຈະເລີນ. ຈະເລີນຄືຈັ່ງໃດເນາະ? ເຮົາມາຄິດວິເຄາະວິຈານຢູ່ບ່ອນວ່າ ສະໄໝພຸດທະການເນາະເອື້ອຍ ເທວະທັດ ໂດຍ ເທວະທັດໄດ້ຊານທີ່ເທົ່າໃດ? ໄດ້ສູງສຸດພຸ້ນແຫຼະ ອະພິນຍາ ມີຫຍັງພຸ້ນແຫຼະ ອະພິນຍາ ສາມາດແປງຕົວເອງເປັນເດັກ ແມ່ນແຫຼະ ສາມາດມີລິດມີເດດ ແມ່ນແຫຼະ ແປງເປັນງູ ເປັນງູເຫາະເຫີນເດີນອາກາດໄດ້ ໂດຍ ເນາະ ສຸດທ້າຍດ້ວຍຈິດທີ່ເປັນໂທສະ ຈິດທີ່ອາຄາດແຄ້ນ ອິດສາລິດສະຫຍາພະພຸດທະເຈົ້າ ສຸດທ້າຍເປັນຈັ່ງໃດລະເອື້ອຍ? ຍ້ອນວ່າຈິດເພິ່ນ ແມ່ນແຫຼະ ຈິດເພິ່ນເປັນອະກຸສົນເລື່ອງ ເວົ້າພາສາບ້ານໆ ກໍຢ້ານລື່ນຫັ້ນແຫຼະ ໂດຍ ຢາກເປັນໃຫຍ່ກວ່າ ແຕ່ວ່າເພິ່ນກໍມີວິຊາ ແຕ່ວ່າວິຊານັ້ນບໍ່ແມ່ນວິຊາເພື່ອພົ້ນທຸກເນາະ ຍັງເອີ້ນວ່າວິຊາແບບປຸຖຸຊົນກໍວ່າແມ່ນ ຜູ້ໃດໄທເຮົານີ້ ຜູ້ໃດເຂົ້າຊານໄດ້ເຖິງຄືເພິ່ນ ເຮົາກໍເປັນໄດ້ຄືເພິ່ນ ແຕ່ສຸດທ້າຍມາມັນກໍຍັງບໍ່ພົ້ນນະຮົກເນາະ ຖ້າວ່າການກະທຳເຮົາຍັງເປັນອະກຸສົນຢູ່ຫັ້ນນະ. ການກະທຳໝາຍເຖິງກາຍ ວາຈາ ໃຈ ໂດຍ ແມ່ນແຫຼະ ເທວະທັດນີ້ແບບວ່າກາຍກໍທຳບາບເນາະ ແມ່ນແຫຼະ ໃຈກ່ອນແຫຼະ ໂດຍ ກາຍທຳບາບ ໃຈກ່ອນແມ່ນບໍ່? ໃຈຄິດທຳບາບກ່ອນ ແລ້ວມັນຈຶ່ງຕາມມາ ເປັນຄຳສັ່ງອອກຈາກວາຈາເນາະ ເພາະວ່າໄປຍຸໃຫ້ພະເຈົ້າອາຊາດສັດຕູນີ້ຂ້າພະເຈົ້າພິມພິສານ ແມ່ນ ຂ້າພໍ່ຕົວເອງ ຫຼາຍໆອັນທີ່ວ່ານອກຈາກຕົວເອງເຮັດສຸດໆໃນໂທດຫັ້ນນະ ເອີ້ນວ່າໂທດສູງສຸດແລ້ວ ຄືອັນປອງຮ້າຍພະພຸດທະເຈົ້ານີ້ ຍັງໄປໃຊ້ລິດໃຊ້ເດດຫັ້ນໄປຫຼອກລວງໃຫ້ຜູ້ອື່ນເຮັດຕາມນະ ກໍເຮັດໃຫ້ຜູ້ອື່ນກໍມີບາບຕິດໄປນຳກັນ ແຕ່ສຸດທ້າຍມາເພິ່ນກໍບໍ່ມຸມ ແມ້ແຕ່ໂອກາດທີ່ຈະກາບຂໍໂທດນຳພະພຸດທະເຈົ້າເພິ່ນກໍບໍ່ມີ ບໍ່ມີ ໄປບໍ່ທັນ ແມ່ນແຫຼະ ເພິ່ນກໍຮູ້ກ່ອນແລ້ວວ່າໄປບໍ່ຮອດ ໂອ້ ໂທດມັນໜັກໂພດ. ອັນນີ້ແຫຼະ ເຮົາຈຶ່ງໃຫ້ມາເຫັນຄວາມແຕກຕ່າງຢູ່ບ່ອນວ່າ ພວກເຮົາຢ່າໄປຫຼົງວ່າ ໂອ້ ພະຜູ້ນີ້ມີລິດມີເດດ ມີປາຕິຫານ ເຫັນຈິດ ເຫັນຮູ້ຮອດວາລະຈິດ ເຫາະເຫີນເດີນອາກາດນີ້ ຢາກໃຫ້ທຸກຄົນນະ ຫັນມາຄິດຍ້ອນຄືນສະໄໝພຸດທະການເນາະ ແມ່ນແລ້ວ ວ່າເປັນຈັ່ງໃດ ຕົວນີ້ເພິ່ນກໍໄດ້ເນັ້ນເດ້ ເພິ່ນເວົ້າເລື່ອງປາຕິຫານເນາະ ປາຕິຫານນີ້ມີສາມ ແຕ່ວ່າສອງອັນແລກຫັ້ນຄືວ່າເລື່ອງລິດເລື່ອງເດດນີ້ແຫຼະ ພະພຸດທະເຈົ້າບໍ່ໄດ້ສັນລະເສີນ ແລະ ເພິ່ນກໍບໍ່ສະໜັບສະໜູນ ເພິ່ນຍັງ ບາງເທື່ອເພິ່ນກໍຍັງວ່າເປັນສິ່ງທີ່ໜ້າລັງກຽດ ໂອ້ ເພິ່ນ ໃນການສະແດງອິດທິລິດນັ້ນ ອິດທິລິດພະພຸດທະອົງເວົ້າເລີຍໜ້າລັງກຽດ ແມ່ນແຫຼະ ເພິ່ນເວົ້າເລີຍວ່າເປັນໜ້າທີ່ລັງກຽດ ຂະຫຍະຂະແຫຍງເນາະ ແຕ່ສ່ວນທີ່ອະພິນິຫານທີ່ເພິ່ນໃຊ້ແມ່ນອະພິນິຫານໃນຄຳສອນຂອງເພິ່ນ ເອີ້ນວ່າອະນຸສາສະນີປາຕິຫານ ທີ່ວ່າຄຳສອນຂອງພະພຸດທະເຈົ້ານີ້ແຫຼະເປັນປາຕິຫານໃນການທີ່ຈະປ່ຽນໃຈຂອງເຮົາຈາກອະກຸສົນມາເປັນກຸສົນໄດ້ ແຕ່ຕົວນີ້ສຳຄັນຫຼາຍ ແຕ່ສ່ວນຫຼາຍຄັນຄົນບໍ່ເຂົ້າເລິກແລ້ວຈະບໍ່ເຫັນວ່າເປັນປາຕິຫານເນາະ ເປັນອະພິນິຫານໄດ້ ແຕ່ຈິງໆແລ້ວທຸກຄົນທີ່ມີການປ່ຽນໄດ້ທາງດ້ານຈິດໃຈຈາກອະກຸສົນມາເປັນກຸສົນເນາະ ແມ່ນມາຈາກອະນຸສາສະນີໝົດ ຄຳສອນຂອງເພິ່ນ ຈະມີອະພິນິຫານໄດ້ເລີຍ ເພາະວ່າເອື້ອຍ ເພາະວ່າຫຼັງຈາກນ້ອງໄດ້ອ່ານພະໄຕປິດົກຂອງພະພຸດທະອົງທີ່ວ່າເອົາມາອ່ານນີ້ ແລ້ວກໍຖາມໝູ່ຫຼາຍໆຄົນທີ່ອ່ານ ຮູ້ສຶກເປັນຈັ່ງໃດ? ຮູ້ສຶກປີຕິ ຮູ້ສຶກດີໃຈວ່າ ໂອ້ ເຮົາອົບອຸ່ນ ຕອນນີ້ເຮົາຄືເໝືອນວ່າໄດ້ເຝົ້າກັບພະພຸດທະອົງ ແມ່ນແຫຼະ ໄດ້ເຫັນຄຳສອນເພິ່ນ ຖືວ່າເຮົາໄດ້ເໝືອນວ່າໄດ້ຢູ່ໃກ້ພະຕະຖາ ແມ່ນ ພະພຸດທະອົງເນາະ ແມ່ນແຫຼະ ແລະຖາມຜູ້ອື່ນກໍເປັນ ມີແຮງ ມັນມີແຮງບັນດານໃຈ ຮູ້ສຶກມີແຮງວ່າ ໂອ້ ເຮົາໄດ້ຟັງທຳຕະຖາຄົດຄວາມຈິງເລີຍ ບໍ່ມີອັນອື່ນເລີຍນີ້ນະ ແມ່ນແຫຼະ ໂດຍ ອັນນີ້ນ້ອງກໍຮູ້ສຶກວ່າເປັນຢ່າງນັ້ນແທ້ໆເລີຍ ສ່ວນຫຼາຍເປັນຢ່າງນັ້ນ ເຮົາເກີດມີຄວາມປີຕິ ແລ້ວກໍມີຄວາມດີໃຈ ແລ້ວກໍມີຄວາມສຳນຶກໃນບຸນຄຸນຂອງພະຕະຖາຄົດເຈົ້ານີ້ນະ ໂດຍ ແລະເຮົາກໍຄິດສຳນຶກວ່າເຮົາຕ້ອງເຮັດໜ້າທີ່ເປັນຜູ້ກະຕັນຍູ ໂດຍ ເພື່ອເອົາຄຳສອນຂອງເພິ່ນເຜີຍແຜ່ອອກໄປ ແມ້ແຕ່ນ້ອຍເທົ່າທີ່ເຮົາຮູ້ນີ້ແຫຼະ ກໍເປັນເຮົາເຮັດໜ້າທີ່ແລ້ວ ກໍສະແດງວ່າຫຼັງຈາກເຮົາຮູ້ແລ້ວເອື້ອຍເນາະ ເຮົາກໍໄດ້ກໍເຜີຍແຜ່ໃຫ້ຜູ້ອື່ນ ຊ່ວຍຜູ້ອື່ນເນາະ ໂດຍ ອັນນີ້ເພື່ອເຜີຍແຜ່ທຳມະຂອງຕະຖາຄົດ ແມ່ນແຫຼະ ເພື່ອຊ່ວຍປະເທດຊາດເຮົາ ອັນນີ້ກໍຖືວ່າເຮົາໄດ້ຊ່ວຍປະເທດຊາດເຮົາ ເພາະວ່າແຜ່ນດິນທີ່ເຮົາຢູ່ນີ້ກໍຄືມີບຸນຄຸນເນາະ ຜູ້ນຳພາກລັດກໍມີບຸນຄຸນເນາະ ແລະເຮືອນຊານຮ້ານຫຍ້າ ອັນນັ້ນທຳມະຊາດຕ່າງໆ ມີບຸນຄຸນຕໍ່ເຮົາໝົດ ໂດຍ ສະນັ້ນທຸກຄົນ ພະພຸດທະອົງເພິ່ນມີເມດຕາ ຍ້ອນຄືນສະໄໝພຸດທະການເນາະ ຂະໜາດວ່າຄົນທີ່ບໍ່ຮູ້ທຳມະ ເປັນຄົນທຸກ ເປັນຄົນທຸກ ເປັນຄົນຍາກ ເປັນຄົນເປັນໂຈນເນາະ ເຂົ້າມາຟັງທຳຕະຖາຄົດນະ ເພິ່ນກໍຍັງສາມາດບັນລຸທຳ ແມ່ນແຫຼະ ອັນນີ້ແຫຼະຄືອະນຸສາສະນີປາຕິຫານ ໂອ້ ອັນນີ້ບໍ? ແມ່ນແຫຼະ ອັນນີ້ແຫຼະອະນຸສາສະນີປາຕິຫານ ນ້ອງບໍ່ຄ່ອຍຮູ້ ເພາະວ່ານ້ອງຍັງບໍ່ໄດ້ອ່ານຫຼາຍເທົ່າເອື້ອຍເນາະ ຫາກໍເລີ່ມສຶກສາ 15 ປີມາແດ່ ກໍຍັງບໍ່ໄດ້ເປີດທຳມະຂອງ ພະພຸດທະເຈົ້າຈາກພະໄຕປິດົກ. ນ້ອງຟັງແຕ່ສຽງຄູບາອາຈານທີ່ເພິ່ນເທດມາເນາະ. ຕອນນີ້ນ້ອງເລີ່ມມາເອົາພະໄຕປິດົກມາອ່ານ ມາເບິ່ງເນາະ ເພາະວ່າເພິ່ນຈະແຍກອອກເປັນຫົວນ້ອຍ ບໍ່ໄດ້ຢູ່ໃນລວມຫົວໃຫຍ່. ນັ້ນແຫຼະ ມັນກໍງ່າຍຂຶ້ນສຳລັບເຮົາສຶກສາ ເນາະ. ແລ້ວບັດນີ້ເຮົາຈະເລືອກເບິ່ງກ່ອນວ່າ ເຮົາຈະເບິ່ງເລື່ອງຄຸນສົມບັດຂອງໂສດາ ມັນມີໝົດແມ່ນບໍ່? ມີໝົດ. ໂສດາບັນເນາະ ມັນມີພູມ ຈັກພົບພູມ ມີໝົດເນາະ. ນັ້ນແຫຼະ. ທຳມະຂອງພະພຸດທະເຈົ້າ ຈາກຄຳສັ່ງສອນຂອງພະອົງ ມັນມີເປັນເຫຼັ້ມເປັນເຫຼັ້ມແມ່ນບໍ່? ນັ້ນແຫຼະ ມັນລະອຽດ ມັນເປັນເຫຼັ້ມນ້ອຍທີ່ເພິ່ນຊ່ວຍໄຈ້ອອກມາໃຫ້ເຮົາ ແລ້ວເຮັດໃຫ້ເຮົາສາມາດ ເຮົາຢາກຮູ້ຫັ້ນໂລດ ເປັນຕົ້ນວ່າແກ້ກຳຊີ້ເນາະ. ແຕ່ເກົ່າຫັ້ນແກ້ກຳ ເປັນຫຍັງເຂົານາຍົກເປັນໂຕນີ້? ແຕ່ເກົ່າເຮົາກໍເຄີຍແກ້ກຳ ແຕ່ວ່າເຮົາເຮັດບໍ່ຖືກ ບໍ່ໄດ້ເຮັດຕາມພະພຸດທະເຈົ້າສອນ. ເຮົາກໍໄປແກ້ທາງດ້ານວັດຖຸພີ້ ນຳໄປຟັງຄວາມທີ່ເພິ່ນເອີ້ນວ່າອາຈານນັ້ນແຫຼະ ທີ່ຈິງບໍ່ຮູ້ຫຍັງດອກ ມັນເຮັດຫຼອກເອົາເງິນກໍມີເນາະ ເປັນຕົ້ນວ່າໄປເຮັດເສຍເຄາະແບບຕ່າງໆນານາເນາະ. ໂດຍຮ້າຍແຮງນີ້ຢູ່ທາງປະເທດອື່ນນີ້ເຮັດຮ້າຍແຮງເດ້. ບ້ານເຮົານີ້ກໍຍັງມີແຕ່ວ່າສູດຫັ້ນສູດນີ້ ກໍບໍ່ຖືກຫຼອກໜັກໜ່ວງພໍປານໃດ ບໍ່ຄືຢູ່ປະເທດໃກ້ຄຽງເຮົາກໍມີ ທີ່ວ່າເຮັດແກ້ກຳນີ້ແຫຼະ ແຕ່ວ່າເຮັດຫຼອກກັນຢ່າງສຸດໆເລີຍ. ແຕ່ວ່າຜູ້ໄປໃຫ້ຫຼອກກໍຍັງໄປຢູ່ ມີເທົ່າໃດກໍຈົກໃຫ້ ຈົກໃຫ້ ອັນນະ. ຕອນນີ້ເພິ່ນຍັງຄ່ອຍ ຍ້ອນວ່າເພິ່ນບໍ່ຮູ້. ນີ້ແຫຼະ ຍ້ອນບໍ່ຮູ້ນີ້ແຫຼະ ອະວິຊຊາຄອບງຳເຮົານີ້ແຫຼະ. ຍ້ອນຫຍັງ? ບໍ່ແມ່ນເພິ່ນ ແລະ ເຮົາກໍຜູ້ໜຶ່ງຄືກັນເນາະ ຜ່ານມາ ບໍ່ສຶກສາພະໄຕປິດົກຂອງພະພຸດທະອົງແທ້ໆນີ້ແຫຼະ. ບໍ່ເຫັນຄວາມສຳຄັນຂອງການຮຽນຮູ້ພະທຳ. ບໍ່ເຫັນຄວາມສຳຄັນເນາະ. ຢາກແບບວ່າຢາກໄດ້ແບບສະບາຍ ແບບວ່າຢາກອ້ອນວອນ ຢາກໃຫ້ຄົນອື່ນມາຊ່ວຍ. ຄົນເຮົາ ຄືວ່າແຫຼະ ຄົນເຮົາເນາະ ບໍ່ວ່າແຕ່ຄົນລາວເຮົາ ສ່ວນຄົນໃນໂລກສ່ວນຫຼາຍກໍຢາກສະບາຍເບິດ ແລ້ວອັນໃດທີ່ວ່າໄດ້ມາຍາກໆກໍບໍ່ຢາກເຮັດ. ແມ່ນ. ປະມານນີ້ເນາະ. ມັນຕ້ອງໃຊ້ສັດທາ ມັນຕ້ອງໃຊ້ຄວາມພຽນ. ຄືຂ້ານ້ອຍເຫັນນີ້ ຢູ່ໃນສັງຄົມລາວເຮົາກໍຄືກັນເນາະ ຢູ່ໃນປະເທດອື່ນກໍອາດຈະຄືກັນວ່າ ເຂົາເຈົ້າຜູ້ທີ່ມີເງິນຫັ້ນນະ ຜູ້ທີ່ມີເງິນທີ່ວ່າເຂົາເຈົ້າເຮັດຫາໄດ້ ໃຈເຂົາເຈົ້າແທ້ໆ ຢາກເອົາເງິນນະໄປຊື້ເອົານະບຸນຫັ້ນນະ. ໂອ້ ເອົາເງິນໄປຊື້ບຸນ ເອົາເງິນໄປແກ້ກຳຊີ້ນະ. ໂດຍ. ໃນສິ່ງທີ່ຕົວເຮັດຜິດພາດຜ່ານມາ ແລ້ວກໍຢ້ານບາບ ຢ້ານຊິໄດ້ຮັບຜົນຂອງກຳເນາະ. ໂດຍ. ແຕ່ວ່າເຂົາເຈົ້າກໍໃຊ້ເງິນນີ້ໄປເຮັດທານບໍ ໄປແກ້ໂດຍວິທີທີ່ບໍ່ຖືກນະ. ສ້າງສິມສ້າງສາລາ ເພື່ອແກ້ກຳ. ເຂົາເຈົ້າຄິດວ່າເງິນຂອງເຈົ້າອາດຈະສາມາດຊ່ວຍເຂົາເຈົ້າໄດ້ໃນກຳທີ່ເຂົາເຈົ້າສ້າງ. ດຽວນີ້ມັນແກ້ໄດ້ບໍ່ເອື້ອຍ ເລື່ອງສົມມຸດວ່າທຳບາບແລ້ວໄປສ້າງວັດສ້າງວາ ສ້າງສິມສ້າງສາລາ ເອົາເງິນໄປເຮັດອັນນີ້ ມັນແກ້ໄດ້ຫວາ? ໄປຊື້ເອົາ ໄປຊື້ ສາເຂົາໄດ້ເຂົ້າໃຈເນາະ. ການທຳດີ ການເສຍສະຫຼະ ການເອົາໃຫ້ນີ້ກໍເປັນສ່ວນໜຶ່ງ. ໂດຍ. ແຕ່ການເຈດຕະນາໃນການເຮັດໃນສິ່ງທີ່ເປັນອະກຸສົນ ເປັນຕົ້ນວ່າບາບຕ່າງໆ ຫຼືວ່າທຸສິນເນາະ ປະຕິບັດຜິດຕໍ່ຂໍ້ສິນຫັ້ນນະ ມັນກໍອີກສ່ວນໜຶ່ງ ມັນຈະໄປລົບກັນບໍ່ໄດ້. ໂດຍ ເນາະ ລົບກັນບໍ່ໄດ້ເນາະ ລົບກັນບໍ່ໄດ້. ກໍສະແດງວ່າຂອບໃຈນຳພັກນຳລັດເຮົາທີ່ໃຫ້ມີພຸດທະສາສະໜາອັນດຽວ ບໍ່ມີຫຼາຍນິກາຍເນາະ ບໍ່ມີການຂັດແຍ່ງຄືປະເທດໃກ້ຄຽງເນາະ. ປະເທດໃກ້ຄຽງມັນຈະມີຫຍັງ? ມີຫຼາຍສາຍທີ່ສຸດ ຫຼາຍສາຍທີ່ສຸດ ເອົາໄປມາຂັດແຍ່ງກັນ ແລ້ວກໍເຂົ້າກັນບໍ່ໄດ້ ເຂົ້າກັນບໍ່ໄດ້ ເອົາໄປເອົາມາຄຳສອນພະພຸດທະເຈົ້າເລີຍບໍ່ຮູ້ເລື່ອງເລີຍເນາະ. ຈະມີນິກາຍນັ້ນນິກາຍນີ້ ເອົາໄປເອົາມາຂັດແຍ່ງຈົນວ່າບໍ່ລົງລອຍ. ແລ້ວເຮົາກໍເຫັນຢູ່ແລ້ວວ່າກະແສຕອນນີ້ເນາະ ທີ່ວ່າພະອວດລິດປາຕິຫານ ສູດລົດນ້ຳດູໝໍ ທຸກຄົນກໍເຫັນກະແສແລ້ວ ພະຍາຍາມຄື ກໍຢ່າຟ້າວເຊື່ອພວກຂ້ານ້ອຍເນາະ ທ່ານວ່າໃຫ້ເອົາມາຄິດພິຈາລະນາວ່າມັນມີເຫດຜົນຄວາມເປັນຈິງບໍ່ ຄຳສັ່ງສອນຂອງພະພຸດທະອົງນີ້ນະ ກັບອັນນີ້ນະ ມັນຄືວ່າຄົນລະໂຍດ ຄົນລະຢ່າງ ບໍ່ແມ່ນຢູ່ໃນຕົງປະເດັນຂອງພະພຸດທະເຈົ້າ. ສະໄໝພຸດທະການ ຂະໜາດອັນນາ ພະເພິ່ນເອົາບາດເນາະ ຂຶ້ນໄປໄວ້ປາຍໄມ້ເນາະ ແລ້ວພະອົງໜຶ່ງບິນຂຶ້ນໄປເອົານະ ໝາຍເຖິງວ່າ ສະແດງ ສະແດງລິດ ເພິ່ນຢາກສະແດງລິດໃຫ້ມາຄົນທົ່ວໄປ ທ້າທາຍກັນເດ້ ທ້າທາຍກັນ ໝາຍເຖິງວ່າ ເວົ້າວ່ານີ້ ພະພຸດທະສາສະໜາເຮົານີ້ຖືວ່າບໍ່ມີຫຍັງປະມານນີ້ຫັ້ນນະ ແລ້ວນິກາຍ ໝາຍເຖິງວ່າຄົນລະສາສະໜາຫັ້ນເພິ່ນທ້າທາຍກັນ. ໂອ້ ທ້າທາຍກັນ. ໂດຍ. ທ້າທາຍກັນ ຕົວນີ້ກໍມີແມ່ນບໍ່ ສະໄໝ ທ້າທາຍກັນຫັ້ນແຫຼະ ເພິ່ນອົດບໍ່ໄດ້ ເພິ່ນກໍພາກັນຂຶ້ນໄປເອົາ ຂຶ້ນ ແມ່ນລະ ອັນເຫາະຂຶ້ນໄປເອົາ. ໂດຍ ຖືກພະພຸດທະເຈົ້າຈັດການໜັກໜາເລີຍ ພະພຸດທະເຈົ້າ ເພິ່ນຕຳໜິທີ່ສຸດ ເພິ່ນຕຳໜິວ່າແນວໃດ? ໂດຍ ເພິ່ນຕຳໜິຄືວ່າ ແມ່ນໂຕນີ້ນີ້ເນາະ ທີ່ວ່າຄືກັບຜູ້ຍິງນະ ໂດຍ ແມ່ນເນາະ ຄືກັບຜູ້ຍິງທີ່ວ່າສະແດງຂອງລັບຂອງໂຕເພື່ອໃຫ້ຜູ້ຊາຍເຂົ້າມາ ນິຍົມຊົມຊອບຫັ້ນນະ ປານນັ້ນພຸ້ນເດ້ ໜັກໜາປານນັ້ນເດ້ ໜັກໜາປານນັ້ນ ໂດຍ ແລ້ວກໍສັ່ງໃຫ້ທຳລາຍບາດໃນນັ້ນເລີຍ ແລ້ວຕໍ່ໄປບໍ່ໃຫ້ໃຊ້ບາດໄມ້ອີກຕໍ່ໄປ ບໍ່ໃຫ້ໃຊ້ບາດໄມ້ ໂດຍ ຕັ້ງແຕ່ພຸ້ນມາແຫຼະ ບໍ່ມີເລີຍບາດໄມ້ ບາດໄມ້ເພິ່ນບອກໃຫ້ທຸບ ທຸບໄປເຮັດຢາຕາ ສາກະນາຈື່ໄດ້ ໄມ້ຈັນນັ້ນບໍ ນັ້ນແຫຼະ ບາດໄມ້ຈັນ ກໍຕຳໜິໄວ້ ເຮັດສິ່ງນີ້ເປັນສິ່ງທີ່ໜ້າອາຍທີ່ສຸດ ໂດຍ ແລ້ວກໍຈະເຮັດໃຫ້ສາສະໜາເສື່ອມ ແລ້ວເພິ່ນກໍບັນຍັດໄວ້ເລີຍວ່າບໍ່ໃຫ້ອວດອຸດຕະລິມະນຸດສະທຳທີ່ບໍ່ມີໃນໂຕ ແມ່ນແຫຼະ ຖືວ່າເປັນບາບເນາະ ນີ້ແຫຼະ ຊາວພຸດເຫັນກົງກັນຂ້າມກັນເລີຍເນາະ ໂດຍ ວ່າຄຳສອນພະພຸດທະອົງ ສ່ວນໜຶ່ງເນາະ ແຕ່ສ່ວນທີ່ເຂົ້າໃຈຖືກຕ້ອງກໍມີຫຼາຍຢູ່ ວ່າ ແມ່ນ ເຂົ້າໃຈຖືກຕ້ອງກໍມີ ບໍ່ໄດ້ລ້ວນເນາະ ບໍ່ໄດ້ທົ່ວໄປ ແຕ່ວ່າພາກລັດເຮົາກໍເນັ້ນໜັກທີ່ສຸດໃດ ເລື່ອງງົມງວາຍ ເລື່ອງໄສຍະສາດນີ້ ພາກລັດເພິ່ນກໍບໍ່ໃຫ້ມີເນາະ ແລ້ວເພິ່ນກໍລະມັດລະວັງ ເພິ່ນວ່າບໍ່ໃຫ້ເອົາລັດທິງົມງວາຍ ລັດທິນັ້ນນີ້ເຂົ້າມາໃນປະເທດເຮົາ ເພິ່ນລະວັງທີ່ສຸດ ກໍຖືວ່າ ພາກລັດກໍຍັງຖືວ່າເພິ່ນດູແລເຮົາໄດ້ດີ ແຕ່ວ່າບ້ານເຮົາບໍ່ມີການຂັດແຍ່ງດອກເລີຍເນາະ ນັ້ນແຫຼະ ອັນນີ້ຖືວ່າເປັນຄວາມສະຫຼາດສ່ອງໃສຂອງພາກຂອງລັດເຮົາ ແລ້ວກໍແມ່ນບຸນຄຸນຂອງເພິ່ນຕໍ່ຊາວລາວເຮົາຫັ້ນແຫຼະ ໂດຍ ປະເທດອື່ນເຂົາເຈົ້າກໍຍົກຍ້ອງເຮົາວ່າ ສາສະໜາພຸດຢູ່ລາວນີ້ບໍ່ມີຫຼາຍສາຍ ອັນດຽວກັນ ເອກະພາບໝົດ ໂດຍ ໂດຍ ເພິ່ນກໍຍົກຍ້ອງເຮົາເດ້ ຢູ່ປະເທດອື່ນເອົາຈົນບໍ່ທັນເລີຍ ເອົາບໍ່ໄດ້ເລີຍ ຄຸມບໍ່ໄດ້ເລີຍເນາະ ຄຸມບໍ່ໄດ້ ເລີຍ ລັດທິຂ້ອຍມີເງິນ ຂ້ອຍຢູ່ໄດ້ ລັດທິນີ້ຂ້ອຍເຮັດຕາມໃຈເນາະ ມັນກໍເລີຍຄຸມບໍ່ໄດ້ ເນາະ ກໍຖືວ່າໃນທາງທີ່ດີເນາະ ກໍຄືຢາກໃຫ້ທຸກຄົນມາສຶກສາປະຕິບັດ ແລ້ວຈະຮູ້ວ່າເປັນແນວໃດ. ບາງເທື່ອບາງທ່ານອາດຈະຟັງຊື່ໆ ແຕ່ກໍຍັງບໍ່ທັນເຂົ້າໃຈເນາະ ໂດຍ ເພາະວ່າການຟັງນີ້ກໍເປັນຈຸດເລີ່ມຕົ້ນໜຶ່ງ ຈຸດເລີ່ມຕົ້ນເລັກໆນ້ອຍໆ ແຕ່ວ່າກໍຍັງບໍ່ທັນນຳທາງໄປເຖິງຂັ້ນໃດຂັ້ນໜຶ່ງເທື່ອເນາະ. ບາງເທື່ອອາດຈະຟັງເພື່ອຜ່ອນຄາຍຊື່ໆ ບາງເທື່ອບາງຄົນເນາະມີທຸກ ແຕ່ວ່າເຮົາກະຟັງ ຜ່ານການຟັງນີ້ແຫຼະກ່ອນ. ເວົ້າຮອດການຟັງ ຂໍໂທດເນາະ ຕັດຄວາມໜ້ອຍໜຶ່ງ ເພາະວ່າເວົ້າຮອດການຟັງນີ້ ຂ້ານ້ອຍຈື່ໄດ້ວ່າພະພຸດທະອົງເພິ່ນໄດ້ຕັດວ່າ ການທີ່ເຮົາຈື່ຈຳຄຳສັ່ງສອນຂອງພະພຸດທະເຈົ້ານີ້ນະ ແມ້ແຕ່ບົດດຽວ ໂດຍ ແມ້ແຕ່ບົດດຽວ ບໍ່ຕ້ອງຫຼາຍ ແມ້ແຕ່ບົດດຽວ ເຮົາທ່ອງຈຳໃຫ້ໄດ້ ຂຶ້ນໃຈໃຫ້ໄດ້ ແລ້ວໃຫ້ເຂົ້າໃຈຢ່າງເຖິງຖອງ ແມ້ແຕ່ບົດດຽວກໍເປັນທາງແລ້ວທີ່ຈະພາເຮົາໄປຮອດຈຸດໝາຍປາຍທາງ. ໂດຍ ແມ່ນແຫຼະ ໂອ້ຍ ແມ້ແຕ່ບົດດຽວເນາະ. ແລ້ວອັນບ່ອນນີ້ແຫຼະ ຂ້ານ້ອຍກໍຢາກຂໍເຊີນຊວນເນາະ ບັນດາທ່ານຜູ້ຟັງທັງຫຼາຍທີ່ກຳລັງຮັບຟັງຢູ່ບ້ານ ວ່າເຮົາຄວນຈະເຂົ້າມາສະສົມສຸດຕະ ໝາຍຄວາມວ່າຕັດສິນໃຈໃນຂັ້ນແລກກໍໄດ້ ເຖິງວ່າສັດທາບໍ່ແກ່ກ້າເທື່ອກໍຢ່າ ຂ້ານ້ອຍເອົາປະສົບການຂອງຂ້ານ້ອຍເວົ້າເນາະວ່າ ເຮົາຄວນເຂົ້າມາເລີ່ມຕົ້ນສຶກສາ ຖ້າຜູ້ທີ່ບໍ່ທັນໄດ້ເລີ່ມຕົ້ນເນາະ ສ້າງສັດທາເຮົາ ແລ້ວເຂົ້າມາຟັງຄຳສອນຂອງພະພຸດທະເຈົ້າ ແຕ່ວ່າໃຫ້ເລືອກໃຫ້ຖືກເນາະ ວ່າອັນໃດແມ່ນຄຳສອນຂອງພະພຸດທະເຈົ້າ ແລ້ວກະເອົາຂໍ້ໃດຂໍ້ໜຶ່ງກ່ອນກໍໄດ້ເນາະ ເລີ່ມຕົ້ນສະສົມເພື່ອຈະພິສູດເນາະ ສະສົມໃນບົດໃດບົດໜຶ່ງກ່ອນເນາະ ແລ້ວໃຫ້ເຂົ້າໃຈໃຫ້ເຖິງຖອງເນາະ ແລ້ວຄ່ອຍໆປະຕິບັດຕາມ. ເວລານັ້ນແຫຼະ ຫຼັງຈາກເຮົາໄດ້ຜົນທີ່ເຮົາຮູ້ຈາກບົດດຽວນັ້ນ ມັນຈະເປັນພະລັງຈິດ ມັນຈະເປັນພະລັງອັນໜຶ່ງເຮັດໃຫ້ເຮົານີ້ເກີດສັດທາເພື່ອຈະສຶກສາຕໍ່ ແລະ ສິ່ງນັ້ນແຫຼະເປັນສິ່ງທີ່ເລີດທີ່ສຸດສຳລັບທີ່ເຮົາເກີດເປັນມະນຸດຜູ້ໜຶ່ງ ທີ່ເຮົາຈະສາມາດເອົາໄປນຳໃຊ້ໃນຊີວິດປະຈຳວັນໄດ້ຕະຫຼອດ ແຕ່ມື້ນີ້ເທົ່າມື້ຕາຍເລີຍ. ໂດຍ ນອກຈາກນັ້ນກໍຍັງຜູ້ອື່ນ ໝູ່ຄູ່ ລູກຫຼານພີ່ນ້ອງ ເຮົາກໍແບ່ງປັນໃຫ້ໄດ້. ໂດຍ ແບບວ່າເອື້ອຍນີ້ ໂອ້ ທັງສຶກສາມາທັງຄອບຄົວ ແລ້ວຍັງຊ່ວຍສະຫຼະຕົວເອງ ຊ່ວຍຜູ້ອື່ນນີ້ ນ້ອງໂທຢາກໃຫ້ມາອອກລາຍການຢູ່ຫຼວງພະບາງຕະຫຼອດເນາະ. ປີນີ້ຈັດສອງຄັ້ງວ່າ ແລ້ວຄືຫຼາຍແຂວງ? ຈັດ ປົກກະຕິນັ້ນຄືເກົ່າເນາະ ຫາກໍເລີ່ມຈັດຄັ້ງດຽວ ແຕ່ວ່າເທື່ອນີ້ໄປຢູ່ພຸ້ນດົນ ມັນໄປຕາມຂະບວນຂອງ ອປສ ແຂວງເນາະ ເຊິ່ງສາທຸ ອ່ອນແກ້ວ ເປັນປະທານ ເພິ່ນກໍໄດ້ສົ່ງຂ່າວໃຫ້ຂຶ້ນມາຊ່ອຍເພິ່ນ ໂດຍ ກໍໄດ້ໄປຫຼາຍເມືອງເນາະ ສີ່ເມືອງ ຫ້າເມືອງ ກັບເມືອງຫຼວງພະບາງ ຕໍ່ໆກັນເລີຍ 10 ມື້ລະຍ້າຍເມືອງ 10 ມື້ລະຍ້າຍເມືອງ. ບວດສາມະເນນກໍຄືເນັ້ນໃສ່ເຍົາວະຊົນແຫຼະ ໂດຍ ບວດສາມະເນນກໍແຕ່ລະເມືອງກໍ 200-300 ເດ້ ແລ້ວກໍມີເຍົາວະຊົນນ້ອຍໆ ທີ່ເປັນຜູ້ຍິງ ແລ້ວກໍຜູ້ເຖົ້າຜູ້ແກ່ ຂ້ານ້ອຍກໍໄປຮັບຜິດຊອບສ່ວນເຍົາວະຊົນຜູ້ຍິງນີ້ ກັບຜູ້ເຖົ້າຜູ້ແກ່ຜູ້ຍິງນີ້. ແລ້ວຜົນໄດ້ຮັບເປັນຈັ່ງໃດ? ຜົນໜ້າພໍໃຈເນາະ ໜ້າພໍໃຈ ໂດຍ ແລະ ສັງຂານຮ່າງກາຍເອື້ອຍກໍວ່າຫົວເຂົ່າເສື່ອມ ແລ້ວສັງຂານກໍຮ່າງກາຍກໍຫົວເຂົ່າເສື່ອມ ນັ່ງບໍ່ໄດ້ ແຕ່ວ່າມັນເປັນແຮງບັນດານໃຈແນວໃດ ວ່າເອື້ອຍຢາກຊ່ວຍຜູ້ອື່ນນີ້ ໂອ້ ນ້ອງກໍ ແມ່ນແຫຼະ ມັນເກີດສັດທາເດ້ ເກີດສັດທາ ເຫັນປະໂຫຍດ ເຫັນປະໂຫຍດ ແລ້ວກະຄອບຄົວເພິ່ນກະສະໜັບສະໜູນເນາະ ເພິ່ນກະເຫັນດີໃຫ້ໄປ ແລ້ວເພິ່ນກະຊ່ວຍຫຼາຍໆຢ່າງຢູ່ທາງຫຼັງເນາະ ເປັນຕົ້ນວ່າແປຄຳສອນໃຫ້ ແລ້ວກະພິມໃຫ້ ຈັດເປັນປຶ້ມໃຫ້ ຂ້ານ້ອຍກະເອົາໄປເຜີຍແຜ່ ເອົາໄປແຈກ ເອົາໄປຢາຍ. ໂດຍ ຄືເທື່ອນີ້ຊິຂຶ້ນຫຼວງພະບາງກະເຮັດ 400-500 ຫົວ ໂດຍ ກະໄປແຈກ ແຈກໝົດ. ແລ້ວເງິນນີ້ເອົາມາຈາກໃສທີ່ວ່າ ເອົາເງິນສ່ວນຕົວເລີຍ? ຈຸດໜັກກະອີງໃສ່ສ່ວນຕົວເນາະ. ໂດຍ ໂອ້ ກະຢາກຊິແມ່ນບໍ່ຄຳລະຕິ ຂ້ານ້ອຍເບິ່ງນີ້ນະ ແຕ່ວ່າກະຫຼັງຈາກເຮົາເຮັດອອກໄປກະມີຜູ້ສະໜັບສະໜູນເດ້. ໂດຍ ໂດຍ ຖືວ່າເຂົາເຈົ້າເຮັດ ເຮົາເຮັດປຶ້ມກະຂໍໂມທະນານຳແດ່. ເວລາເຮົາຊິແຈກ ເຂົາເຈົ້າກະວ່າຕ້ອງບູຊາບໍ່? ບໍ່ ບໍ່ຕ້ອງບູຊາ. ຖ້າມີສັດທາເອົາໄປສຶກສານະ ເອົາເລີຍ. ແລ້ວພະແຕ່ລະອົງທີ່ເພິ່ນມາລວມຫັ້ນນະ ເພິ່ນກະສົນໃຈວ່າ ຍ້ອນວ່າປຶ້ມຂອງເຮົານັ້ນມັນສູດບາລີລະແປພ້ອມ ສູດບາລີລະແປພ້ອມ ເຮັດໃຫ້ເຂົ້າໃຈງ່າຍ. ເພິ່ນກະ ບາງວັດເພິ່ນກະມີຄວາມຕ້ອງການ ຂ້ານ້ອຍກະຈັດໃຫ້ເລີຍ ແຕ່ລະວັດ ແຕ່ລະວັດ. ໂດຍ ຈັກ 10 ເຫຼັ້ມ ຈັກ 10 ເຫຼັ້ມ ເພິ່ນແຈ້ງມາ ຂ້ານ້ອຍກະຈັດໃຫ້. ອັນນີ້ກະເປັນຄວາມດີໃຈເນາະ. ເຖິງວ່ານ້ອງກໍຄືກັນເດ້ ແບບວ່າມັນເກີດແຮງສັດທາແລ້ວ ຄືແຜ່ນຊີດີນີ້ແຈກເອົາ ແຈກເອົາໄດ້ ກໍເປີດຮ້ານໃຫ້ຄົນມາບູຊາປຶ້ມແຜ່ນຊີດີ ກໍບໍ່ໄດ້ເອົາເງິນລະ. ອ້າວ ມັນກໍບໍ່ຄ່ອຍມີຄົນມາເອົາລະ ແຕ່ວ່າເຮົາເຮັດແລ້ວໃຈຢາກ ໃຈສັດທານະ ໃຈມັນໄດ້ຮັບແລ້ວຢາກຊ່ວຍຜູ້ອື່ນນະ. ແຕ່ບາງຄັ້ງເນາະ ບາງຄັ້ງກໍຍ້ອນວ່ານະ ບາງຄັ້ງກໍຍ້ອນວ່າເຮົາຢາກໃຫ້ຜູ້ມີສັດທາເອົາ. ໂດຍ ເຮົາຈຶ່ງຕັ້ງຂໍ້ແມ້ຂຶ້ນມາວ່າ ຜູ້ໃດມັກເຫຼັ້ມໃດກໍເອົາໂລດ ຜູ້ໃດມັກແຜ່ນໃດກໍເອົາໂລດ. ໂດຍ ເປັນແຜ່ນຟັງ ແຕ່ວ່າບູຊາເທົ່າໃດລະປ່ອນໃສ່ຕູ້ ຊຶ່ງເປັນຕູ້ຂອງວັດນະ. ໂດຍ ໂດຍ ຖ້າເຮົາໄປແຈກນີ້ ເຂົາຟັງບໍ່ຟັງເຂົາກໍເອົາ. ໂດຍ ອັນນີ້ຖ້າວ່າຕ້ອງຈົກເງິນໜ້ອຍໜຶ່ງ ເຂົາເຈົ້າກໍຄິດກ່ອນ ຄັນເຂົາເປັນຜູ້ບໍ່ມັກອ່ານ ເຂົາກໍບໍ່ເອົາຫັ້ນນະ. ໂດຍ ອັນນ້ອງກໍມີແຕ່ບອກວ່າ ນ້ອງກໍວາງໄວ້ເດ້ ນ້ອງເຂົາເຈົ້າເອົາ. ພໍດີໝົດເວລາແລ້ວ ບໍ່ເອກ ໃຫ້ເອື້ອຍ ໂດຍ ມີຫຍັງ ມີຫຍັງຢາກຈະແນະນຳ ແລ້ວກໍອວຍພອນໃຫ້ທ່ານຜູ້ຟັງ ທາງບ້ານເນາະ. ໂດຍ ມື້ນີ້ກໍດີໃຈຫຼາຍເນາະ ທີ່ວ່າແມ່ບົວຄຳເພິ່ນໃຫ້ໂອກາດ ແລ້ວກໍພາຫຼານມາອອກລາຍການໃນມື້ນີ້ ແລ້ວກໍຄືເວົ້າເມື່ອກີ້ຫັ້ນແຫຼະ ກໍຢາກເຊີນຊວນ ຢາກແນະນຳວ່າ ຢ່າສູ່ເສຍເວລາເນາະ ເຖິງແນວໃດເຮົາກໍເຂົ້າມາທົດລອງໄດ້ ເພາະວ່າພະພຸດທະເຈົ້າເພິ່ນວ່າ ເອຫິປັດສິໂກເນາະ ເປັນທຳທີ່ຊວນຜູ້ອື່ນເຂົ້າມາພິສູດໄດ້. ຂໍເຊີນຊວນທຸກໆທ່ານເຂົ້າມາພິສູດທຳມະຂອງພະພຸດທະເຈົ້າວ່າເປັນອະນຸສາສະນີປາຕິຫານແທ້. ເຮົາຮູ້ທຳມະຂອງພະພຸດທະເຈົ້າມີແຕ່ໄດ້ ບໍ່ມີເສຍຈັກຢ່າງເລີຍ. ເຈົ້າ ຂໍອວຍພອນໃຫ້ທຸກຄົນຈົ່ງມີແຕ່ສຸຂະພາບແຂງແຮງ ມີຄວາມຈະເລີນໃນທຳ ແລະ ຂໍໃຫ້ທຸກທ່ານທີ່ມີສັດທາໃຫ້ໄດ້ດວງຕາເຫັນທຳໃນອະນາຄົດອັນໃກ້ນີ້ເຖີດ. ສາທຸ ສາທຸ ສາທຸ.